ສາທະຍາຍປະລິດຕະມົງຄົນເນາະ. ຂໍໂອກາດຄະນະສົງເປັນຕົ້ນສຽງໃນການສາທະຍາຍປະລິດຕະມົງຄົນ. ສະຣະຈັງ ສະເສນັງ ສະພັນທຸງ ນະຣິນທັງ ປະລິດຕານຸພາໂວ ສັດທາ ຣັກຂະຕູຕິ ປະລິດຕະວານະ ເມດຕັງ ສະເມດຕາ ພະທັນຕາ ອະວິຄິດຕະຈິດຕາ ປະລິດຕັງ ພະນັນຕຸ ສະມັນຕາ ຈັກກະວາເລສຸ ອັດຕະຣາ ຄັດฉัນຕຸ ເທວະຕາ ສັດທຳມັງ ມຸນິຣາຊັດສະ ສຸນັນຕຸ ສັກຂະໂມກຂະທັງ ສັກເຂ ກາເມ ຈະ ຮູເປ ຄິລິສິຂະຣະຕະເຕ ຈັນຕະລິກເຂ ວິມາເນ ທີເປ ຣັດເຖ ຈະ ຄາເມ ຕະລຸວະນະກະຫະເນ ເຄຫະວັດຖຸມຫິ ເຂດເຕ ພູມມາ ຈະຍັນຕຸ ເທວາ ສະຣະທະລະວິສະເມ ຍັກຂະຄັນທັບພະນາຄາ ຕິດທັນຕາ ສັນຕິເກ ຍັງ ມຸນິວະລະວະຈະນັງ ສາທະໂວ ເມ ສຸນັນຕຸ ທຳມັດສະວະນະກາໂລ ອະຍັມ ພະທັນຕາ ທຳມັດສະວະນະກາໂລ ອະຍັມ ພະທັນຕາ ທຳມັດສະວະນະກາໂລ ອະຍັມ ພະທັນຕາ ນະໂມ ຕັດສະ ພະຄະວະໂຕ ອະຣະຫະໂຕ ນະໂມ ຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ ນະໂມ ຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ ພະຫູ ເທວາ ມະນຸດສາ ຈະ ມັງຄະລານິ ອະຈິນຕະຍຸງ ອາກັງຂະມານາ ໂສດທານັງ ບຣູຫິ ມັງຄະລະມຸດຕະມັງ ອະເສວະນາ ຈະ ພາລານັງ ປັນດິຕານັນຈະ ເສວະນາ ປູຊາ ຈະ ປູຊະນີຍານັງ ເອຕັມ ມັງຄະລະມຸດຕະມັງ ປະຕິຮູປະເທສະວາໂສ ຈະ ປຸບເພ ຈະ ກະຕະປຸນຍະຕາ ອັດຕະສຳມາປະນິທິ ຈະ ເອຕັມ ມັງຄະລະມຸດຕະມັງ ພາຫຸສັດຈັນຈະ ສິບປັນຈະ ວິນະໂຍ ຈະ ສຸສິກຂິໂຕ ເອຕັມ ມັງຄະລະມຸດຕະມັງ ມາຕາປິຕຸປະຖານັງ ປຸດຕະທາຣັດສະ ສັງຄະໂຫ ອະນາກຸລາ ຈະ ກັມມັນຕາ ເອຕັມ ມັງຄະລະມຸດຕະມັງ ທານັນຈະ ທຳມະຈະລິຍາ ຈະ ຍາຕະການັນຈະ ສັງຄະໂຫ ອະນະວັດຊານິ ກັມມານິ ເອຕັມ ມັງຄະລະມຸດຕະມັງ ອາຣະຕີ ວິຣະຕີ ປາປາ ມັດຊະປານາ ຈະ ສັນຍະໂມ ອັບປະມາໂດ ຈະ ທຳເມສຸ ເອຕັມ ມັງຄະລະມຸດຕະມັງ ຄາຣະໂວ ຈະ ນິວາໂຕ ຈະ ສັນຕຸດຖີ ຈະ ກະຕັນຍຸຕາ ກາເລນະ ທຳມັດສະວະນັງ ເອຕັມ ມັງຄະລະມຸດຕະມັງ ຂັນຕີ ຈະ ໂສວະຈັດສະຕາ ສະມະນານັນຈະ ທັດສະນັງ ກາເລນະ ທຳມັດສາກັດສາ ເອຕັມ ມັງຄະລະມຸດຕະມັງ ຕະໂປ ຈະ ບຣຳມະຈະລິຍັນຈະ ອະລິຍະສັດຈານະ ທັດສະນັງ ນິບພານະສັດຈິກິລິຍາ ຈະ ເອຕັມ ມັງຄະລະມຸດຕະມັງ ພຸດທັດສະ ໂລກະທຳເມຫິ ຈິດຕັງ ຍັດສະ ນະ ກຳປະຕິ ອະໂສກັງ ວິຣະຊັງ ເຂມັງ ເອຕັມ ມັງຄະລະມຸດຕະມັງ ເອຕາທິສານິ ກັດຕະວານະ ສັບພັດທະມະປະຣາຊິຕາ ສັບພັດທະໂສດຖິງ ຄັດສັນຕິ ຕັນເຕສັງ ມັງຄະລະມຸດຕະມັນຕິ. ສຸໂຂ ພຸດທານັງ ອຸປາໂທ ສຸຂາ ສັດທຳມະເທສະນາ ສຸຂາ ສັງຄັດສະ ສາມັກຄີ ສະມັກຄານັງ Divā tapati ādicco rattiṃ ābhāti candimā sannaddho khattiyo tapati jhāyī tapati brāhmaṇo atha sabbamahorattiṃ buddho tapati tejasā. Hiriottappasampannā sukkadhammasamāhitā santo sappurisā loke devānuccaresanti pakkhā apattanā santi pādā avañcanā mātā pitā ca nikkhantā jātaveda paṭikkama. Suvaṇṇabhūmiṃ gantvāna soṇuttarā mahiddhikā pisāce niddhamitvāna brahmajālaṃ adeseyuṃ. Ete sabbe yakkhā palāyantu. Ākāsaṭṭhā mahiddhikā puññaṃ no anumodantu ciraṃ rakkhantu sāsanaṃ. Ākāsaṭṭhā ca bhummaṭṭhā mahiddhikā puññaṃ no anumodantu ciraṃ rakkhantu pāṇino. Ākāsaṭṭhā ca bhummaṭṭhā devā nāgā mahiddhikā puññaṃ no anumodantu ciraṃ rakkhantu no sadā. Ākāsaṭṭhā ca bhummaṭṭhā mahiddhikā puññaṃ no anumodantu sotthiṃ gacchantu devatāgatā. Namo me buddhatejasā ratanattayadhammikā tejapasiddhi pasīdevā nārāyaparamesurā siddhibrahmā ca indā ca catulokā gambhīrakkhakā samuddā bhūtuṃ gaṅgā ca sabbajayapasiddhi bhavantu te. Jaya jaya dharaṇi dharaṇī udadhi udadhī nadi nadī jaya jaya gaganalatanalanisai niraisai selamerurājabalanorajī jaya jaya gambhīrasombhī nāgendanāgī pisācabhūtakālī jaya jaya dunnimittarogī jaya jaya siṅgīsudādānamukhajā jaya jaya varuṇṇamukhasātrā jaya jaya campādināgakulagantho jaya jaya gajjabonnaturaṅga sukarabhujaṅga sīhabyagghadīpā jaya jaya varuṇṇamukhayātrā jaya jaya jitajittasenārī punasuddhi naradī jaya jaya sukhā sukhā jīvī jaya jaya dharaṇītale sadā sujayā jaya jaya dharaṇī sanati sadā jaya jaya maṅkarāraññā bhavagge jaya jaya varuṇṇayakkhe jaya jaya rakkhase surabhujatejā jaya jaya brahmendagaṇā jaya jaya rājādhirāja sājjaya jaya jaya paṭhaviṃ sabbaṃ jaya jaya arahantaṃ paccekabuddhasāvakaṃ jaya jaya mahesuraṃ haro harindevaṃ jaya jaya brahmā surakkho jaya jaya nāgo viruḷhako virūpakkho candimā ravi indo ca venateyyo ca kuvero varuṇopi ca aggi vāyo ca pājuṇho kumāro dhataraṭṭhako aṭṭhārasa mahādevā siddhitāpasa ປະສາທະໂຍ ອິສິໂນ ສາວະກາ ສັບເພ ຊະຍາຣາໂມ ພະວັນຕຸເຕ ຊະຍະທຳໂມ ຈະ ສັງໂຄ ຈະ ທະສະປະໂທ ຈະ ຊະຍະກັງ ເອເຕນະ ຊະຍະເຕເຊນະ ຊະຍະໂສດຖີ ພະວັນຕຸເຕ ເອເຕນະ ພຸດທະເຕເຊນະ ໂຫຕຸໂນ ຊະຍະມັງຄະລັງ ຊະໂຍປີ ພຸດທັດສະ ສິລິມະໂຕ ຣັດສະຈະ ປາປິມະໂຕ ປະຣາຊະໂຍ ອຸໂຄຊະຍັງ ໂພທິມັນເດ ປະໂມທິຕາ ຊະຍັງ ຕະທາ ພຣຳມະຄະນາ ມະເຫສິໂນ ຊະໂຍປີ ພຸດທັດສະ ສິລິມະໂຕ ມາຣັດສະຈະ ປາປິມະໂຕ ປະຣາຊະໂຍ ອຸໂຄຊະຍັງ ໂພທິມັນເດ ຊະຍັງ ຕະທາ ອິນທະຄະນາ ມະເຫສິໂນ ຊະໂຍປີ ພຸດທັດສະ ສິລິມະໂຕ ມາຣັດສະຈະ ປາປິມະໂຕ ປະຣາຊະໂຍ ອຸໂຄຊະຍັງ ໂພທິມັນເດ ຊະຍັງ ຕະທາ ເທວະຄະນາ ມະເຫສິໂນ ຊະໂຍປີ ພຸດທັດສະ ສິລິມະໂຕ ມາຣັດສະຈະ ປາປິມະໂຕ ປະຣາຊະໂຍ ອຸໂຄຊະຍັງ ໂພທິມັນເດ ຊະຍັງ ຕະທາ ສຸປັນນະຄະນາ ມະເຫສິໂນ ຊະໂຍປີ ພຸດທັດສະ ສິລິມະໂຕ ມາຣັດສະຈະ ປາປິມະໂຕ ປະຣາຊະໂຍ ອຸໂຄຊະຍັງ ໂພທິມັນເດ ຕະທາ ນາຄະຄະນາ ມະເຫສິໂນ ຊະໂຍປີ ພຸດທັດສະ ສິລິມະໂຕ ມາຣັດສະຈະ ປາປິມະໂຕ ປະຣາຊະໂຍ ອຸໂຄຊະຍັງ ໂພທິມັນເດ ຊະຍັງ ຕະທາ ສັບພະຄະນາ ມະເຫສິໂນ ຊະຍັນໂຕ ໂພທິຍາ ສັກກະຍານັງ ນັນທິວັດທະໂນ ເອວັງ ຕະວັງ ວິຊະໂຍ ໂຫຫິ ຊະຍະມັງຄະເລ ອະປະຣາຊິຕະປັນລັງເກ ສີເສ ປະທະວິປົກຄະເລ ສັບພະພຸດທານັງ ອາຄັບປະໂຕ ປະໂມທະຕິ ສຸນະຄະຕັງ ສຸປະພາຕັງ ສຸຫຸດທິຕັງ ສຸຂະໂນ ສຸມຸຫຸດໂຕ ຈະ ສຸຍິດທັງ ປະທັກຂິນັງ ກາຍະກຳມັງ ວາຈາກຳມັງ ປະທັກຂິນັງ ມະໂນກຳມັງ ປະນີທິເຕ ປະທັກຂິນາ ປະທັກຂິນານິ ກັດຕະວານະ ລະພັນຕະເຖ ປະທັກຂິເນ. ເອົາ ກໍຖືວ່າສຳເລັດເສັດສິ້ນລົງໄປໃນການຟັງສວດພະປະລິດຕະມົງຄົນ ເປັນທີ່ສຳເລັດຮຽບຮ້ອຍແລ້ວ. ລຳດັບຕໍ່ໄປ ທາງເຮົາກໍມານ້ອມຈິດນ້ອມໃຈຟັງພະທຳມະເທດສະໜາຈາກພໍ່ແມ່ຄູບາອາຈານສາກ່ອນເນາະ ຈຶ່ງຄ່ອຍໄປປະເຄນອາຫານນຳຫຼັງ. ຈັ່ງຊັ້ນກໍຕັ້ງອົກຕັ້ງໃຈຟັງນຳກັນເດີ ພີ່ນ້ອງເດີ. ສາທຸ ສາທຸ ນະໂມຕັດສະ ພະຄະວະໂຕ ອະລະຫະໂຕ ສຳມາສຳພຸດທັດສະ ນະໂມຕັດສະ ພະຄະວະໂຕ ອະລະຫະໂຕ ສຳມາສຳພຸດທັດສະ ນະໂມຕັດສະ ພະຄະວະໂຕ ອະລະຫະໂຕ ສຳມາສຳພຸດທັດສະ. ສາທຸ ສາທຸ ອະທິ ກັລະຍານັງ ມະເສ ກັລະຍານັງ ປະລິໂຍສະນະກັລະຍານັງ ສັດທັງ ສຸພຽນສະນະ ເກວະລະປະລິປຸນນັງ ປະລິສຸດທັງ ພົມມະຈາລິຍານັງ ປະກາເສທະໂນ ໂອກາສະ ອາລາທະນັງ ກະໂຣມະ. ຂໍໂອກາດກ່າວທຳມະປະຕິສັນຖານຈັກເລັກນ້ອຍເນາະ. ນະມັດຖຸ ຣະຕະນະຕະຍັດສະ ຂໍຄວາມນອບນ້ອມຂອງຂ້າພະເຈົ້າຈົ່ງມີແດ່ພະລັດຕະນະໄຕ. ອະພິວັນທະນານ້ອມພະຈອມໄຕອັນລ້ຳຄ່າ, ພະພຸດທາຜູ້ໂລກຕັ້ງເປັນອົງແກ້ວໜ່ວຍປະຖົມ. ອະພິວາດກາບກົ້ມພະທຳສ່ອງຜ່ອງໃສ ເລີດວິໄລງາມງົດດັ່ງສຸລີແຍງພື້ນ, ຜູ້ເປັນພື້ນນາບຸນລົ້ນ ພະສັງໂຄອົງເອກ ວັນທະນານົບໄຫວ້ຂະມາກົ້ມກາບການ. ຂໍຖວາຍຄວາມເຄົາລົບຄູບາອາຈານ ພະສົງສາມະເນນທຸກຮູບທຸກອົງ. ຂໍຄວາມສຸກຄວາມຈະເລີນຈົ່ງບັງເກີດມີແກ່ຍາດຕິທຳເໝິດສູ່ຜູ້ສູ່ຄົນ ທີ່ສະຫຼະເວລາມາຮ່ວມກັນຕ້ອນຮັບຂັບສູ່ຄະນະພະເຈົ້າພະສົງ ມາຮ່ວມກັນຈະເລີນກຸສົນໃນຊ່ວງພາກເຊົ້າຂອງມື້ນີ້. ລຳດັບຕໍ່ໄປ ພວກເຮົາຮ່ວມກັນຟັງທຳຈັກເລັກນ້ອຍ. ຈິລະປະວາສິງ ປຸລິສັງ ທຸລະໂຕ ໂສດຖິມາຄະຕັງ ຍາຕິມິດຕາ ສຸຫັດສາ ຈະ ອະພິນັນທັນຕິ ອາຄະຕັງ ຕະເທວະ ກະຕະປຸນຍັມປິ ອັດສະມາ ໂລກາປະລັງຄະຕັງ ປຸນຍານິ ປະຕິຄັນຫັນຕິ ປິຍັງ ຍາຕິວະ ອາຄະຕັງ. ຄາຖານີ້ພະສຳມາສຳພຸດທະເຈົ້າຕັດໄວ້ໃນຄຳພີຂຸດທະກະນິກາຍທຳມະບົດ. ແຕ່ກ່ອນຈະໄດ້ອະທິບາຍຂະຫຍາຍຄວາມຂອງພຸດທະພົດ ໃນສ່ວນເບື້ອງຕົ້ນກໍອະນຸໂມທະນາບຸນນຳຍາດຕິທຳເໝິດສູ່ຜູ້ສູ່ຄົນ ທີ່ມາຮ່ວມກັນຕ້ອນຮັບຂັບສູ່ຄະນະພະເຈົ້າພະສົງ ທີ່ໄດ້ເດີນທາງມາຈາກການເດີນຈາລິກທຸດົງອິນເດຍເນປານໃນຄັ້ງນີ້. ໂດຍສະເພາະແລ້ວມື້ນີ້ກໍຄອບຄົວຂອງແມ່ອອກນ້ອຍ ເອີ້ນແຕ່ເພິ່ນວ່າເຈ້ນ້ອຍ ຮ້ານອາຫານຕາມສັ່ງ ເປັນປະມຸກປະທານເນາະ ເພາະວ່າມາສູ່ສະຖານທີ່ຂອງເພິ່ນ. ຫຼາຍໆຄົນກໍມາຮ່ວມ ຍາດຕິທຳຫຼາຍບ່ອນຫຼາຍທີ່ ແມ່ສຸບັນ ເພັງພູພານຸວົງ ແລະກະຍາດຕິທຳອື່ນໆເນາະ ທີ່ມາຮ່ວມກັນຕ້ອນຮັບຂັບສູ່ຄະນະພະເຈົ້າພະສົງ ມາຂໍແບ່ງບຸນເນາະ ມາຂໍແບ່ງບຸນນຳຄູບາອາຈານ. ກະບໍ່ໄດ້ຫວງບຸນອີ່ຫຍັງດອກ ອາດຕະມານີ້ນະ ເຮັດບຸນແຕ່ລະຢ່າງກະເອື້ອຍຫວັງວ່າຕົວເອງກໍຈະໄດ້ຮັບປະໂຫຍດສຸກຈາກບຸນນັ້ນນຳ ແລະກະທຸກຄົນທີ່ມີໂອກາດໄດ້ຮັບຮູ້ ໄດ້ຮ່ວມອະນຸໂມທະນາ ກໍຈະໄດ້ບຸນກຸສົນນັ້ນນຳ. ປີນີ້ກະເປັນປີທີສອງນະ ທີ່ພວກເຮົາຄູບາອາຈານເພິ່ນໄດ້ເດີນທາງຈາລິກຢູ່ອິນເດຍເນປານນະ ແຕ່ວ່າປີນີ້ກໍຈະເປັນພິເສດໜ້ອຍໜຶ່ງ ເພາະວ່າໄດ້ຍ່າງເອົາດົນແດ່ຈັກໜ້ອຍ ກໍດ້ວຍການອຸປະຖຳຄ້ຳຊູຂອງຍາດໂຍມ ໂດຍສະເພາະຍາດໂຍມທາງວັດປ່ານາຂາມ. ອັນນີ້ຍ້ອງເພິ່ນຈັກໜ້ອຍໜຶ່ງ ເພາະວັດຕົວເອງ ຍາດຕິທຳວັດປ່ານາຂາມເນາະ ເພາະເພິ່ນຕິດຕາມໄປຕະຫຼອດຕັ້ງແຕ່ມື້ແລກເນາະ ຕັ້ງແຕ່ມື້ແລກຂຶ້ນພູເຂົາຄວາຍ ວັນທີ 5 ເດືອນ 12 ປີ 2025 ພຸ້ນ ຈົນຮອດມື້ສຸດທ້າຍຂອງການເດີນຈາລິກ ກະວັນທີ 18 ເດືອນ 3 ປີ 2026 ລວມແລ້ວກະ 103 ມື້ເນາະ 103 ມື້ ຢູ່ລາວກະ 61 ມື້ເນາະ ຢູ່ໄທກະ 11 ມື້ ແລະທີ່ເຫຼືອກະຢູ່ອິນເດຍເນປານ. ຄັນຖ້າຈະມາຊ່ອຍກັນນັບບຸນທີ່ມັນເກີດຂຶ້ນ ນັບຕັ້ງແຕ່ມື້ແລກຈົນຮອດປັດຈຸບັນນີ້ ກໍຄົງຈະບໍ່ມີຜູ້ໃດສາມາດນັບໄດ້ວ່າບຸນມັນເກີດຂຶ້ນຫຼາຍຫຼືໜ້ອຍສ່ຳໃດ. ແຕ່ທັງນີ້ທັງນັ້ນ ກະຖາມວ່າໄດ້ສະເໝີເໝືອນກັນໝົດທຸກຄົນບໍ່? ກໍຄົງຈະເປັນໄປໄດ້ຍາກ. ຜູ້ໃດສາມາດຮັກສາຈິດຮັກສາໃຈ ນ້ອມນຶກເຖິງຄຸນຂອງພະພຸດ ພະທຳ ພະສົງ ຕັ້ງສະຕິປະຄອງຄວາມພຽນໄວ້ ຜູ້ນັ້ນກໍຈະໄດ້ຫຼາຍໜ້ອຍໜຶ່ງນະ ແຕ່ກໍບໍ່ໜ້ອຍດອກ ເພາະວ່າບຸນກຸສົນຫຼາຍຢ່າງຫຼາຍປະການ ບໍ່ວ່າຈະເປັນທານ ບໍ່ວ່າຈະເປັນສິນ ບໍ່ວ່າຈະເປັນພາວະນາ ການຂົນຂວາຍຊ່ວຍເຫຼືອກິດຕ່າງໆຂອງຄະນະພະເຈົ້າພະສົງທັງໝົດ ຕະຫຼອດເວລາ 100 ກວ່າມື້ທີ່ໄດ້ໄປມານີ້ ແລ້ວກໍຍາດຕິທຳທ່ານອື່ນໆ ຕົ້ນເລື່ອງກໍຄືແມ່ຊົນເພັງເນາະ ຄົນຕົ້ນເລື່ອງເອີ້ນວ່າ ເພາະວ່າເປັນຜູ້ແລ່ນເອກະສານ ກວ່າຈະໄດ້ເກີດ ກິດຈະກຳເດີນຈາລິກທຸດົງສີ່ປະເທດໃນຄັ້ງນີ້ ແລະກະຍາດຕິທຳທີ່ອຸປະຖຳຄ້ຳຊູ ເຂົ້າປາອາຫານຫວານຄາວ ຫຼາຍໆຄົນຫຼາຍໆທ່ານກະໄດ້ອຸປະຖຳຄ້ຳຊູທັງເຂົ້າປາອາຫານ ແລະກະກຳລັງຊັບໃນການຈັດການໃຫ້ຄູບາອາຈານໄດ້ໄປເດີນຈາລິກ ກໍຄືການອອກຄ່າເຄື່ອງບິນອີ່ຫຍັງຕ່າງໆໃຫ້ໝົດສູ່ຜູ້ສູ່ຄົນ. ອາດຕະມາຄິດວ່າຢູ່ນີ້ກໍຄົງຈະໝົດສູ່ຜູ້ສູ່ຄົນ ໄດ້ມີສ່ວນໜ້ອຍແດ່ຫຼາຍແດ່ຕາມກຳລັງ. ຄັນຊັ້ນບຸນໃດກຸສົນໃດທີ່ເກີດຂຶ້ນທັງໝົດນະ ກໍຂໍແບ່ງໃຫ້ໄດ້ສະເໝີເໝືອນກັນໝົດສູ່ຜູ້ສູ່ຄົນເດີ. ອັນນີ້ແບ່ງບຸນຊື່ໆໄດ໋ນີ້ເດ້ ແບ່ງບຸນເນາະ ໄປແບກບຸນມາ ຂ້າມນ້ຳຂ້າມທະເລມາ ມື້ສຸດທ້າຍ ໂອ້ຍ ຈະແມ່ນບຸນຄັກ ມື້ສຸດທ້າຍຫັ້ນນະ ຍ່າງຕັ້ງແຕ່ຕີ 5 50 ນາທີ ມາຮອດພຸດທະຄະຍາ 10 ໂມງ 30 ນາທີ 10 ໂມງກາງຄືນ ຍ່າງແທ້ຍ່າງວ່າມື້ນັ້ນ 52 ກິໂລ ວ່າບໍ່ເຄີຍມີ ຍ່າງມາຫຼາຍປີແລ້ວ ກໍບໍ່ເຄີຍຍ່າງມື້ໜຶ່ງຮອດ 52 ກິໂລຈັກເທື່ອ. ອັນທີໜຶ່ງກໍຄືຫາບ່ອນພັກບໍ່ໄດ້ ເຂົາບໍ່ໃຫ້ພັກ. ອັນທີສອງກໍຄືຕັ້ງໃຈບູຊາຄຸນພະພຸດທະເຈົ້າ ເພາະວ່າແຕ່ລະອົງໄປໃຕ້ຕົ້ນສີມະຫາໂພ ກັບກ່າວຄຳເວົ້ານຳກັນວ່າ ຕໍ່ໃຫ້ເລືອດ ແລະ ເນື້ອຂອງພວກເຮົາຈະເຫືອດແຫ້ງໝົດໄປຈາກສະລີລະຮ່າງກາຍ ເຫຼືອແຕ່ໜັງເອັນຫຸ້ມກະດູກຢູ່ກໍຕາມທີ ເປົ້າໝາຍປະໂຫຍດໃດທີ່ຈະເກີດຂຶ້ນດ້ວຍກຳລັງຂອງລູກຜູ້ຊາຍ ດ້ວຍຄວາມພຽນ ດ້ວຍຄວາມບາກບັ່ນຂອງລູກຜູ້ຊາຍ ຈົນຮອດພຸດທະຄະຍາ ຫາກວ່າປະໂຫຍດນັ້ນ ເປົ້າໝາຍນັ້ນຍັງບໍ່ສຳເລັດຕາບໃດ ພວກເຮົາຈະບໍ່ຖອນຄວາມພຽນເດັດຂາດ. ກໍເລີຍສູ້ກັນມື້ນັ້ນນະເນາະ ສູ້ກັນ ບາງຄົນກໍຊິໄຫ້ນ້ອຍພຸ້ນແຫຼະ ແຕ່ຫຼາຍໆຄົນກໍໄປລີ້ໄຫ້ຕອນໄປເຂົ້າຫ້ອງນ້ຳກໍບໍ່ຈັກເດ້. ຍ່າງໄປຍ່າງມາ ໂອ້ ເລືອດຂຶ້ນຕີນ ອາດຕະມາກໍໄດ້ ກໍເຮັດທຳທ່າເດ້ ຊິບອກວ່າຕົວເອງເຈັບ ກໍຢ້ານເຂົາເຈົ້າຊິອ່ອນກຳລັງ ທຳທ່າແບບ ໂອ້ຍ ສະບາຍ ແລ້ວເບິ່ງຕີນເລືອດອອກແລ້ວ ເລືອດຊຶມອອກທັງສອງຂ້າງແລ້ວ ຢຸດ. ປາກົດວ່າ 52 ກິໂລຫັ້ນນະ ອັນ 49 ກິໂລແລກ ມັນກໍຄືວ່າບໍ່ເລັ່ງປານໃດ 3 ກິໂລສຸດທ້າຍມັນຄືໄກແທ້ ມັນຄືໄກແທ້. ມັນ 3 ກິໂລນີ້ມັນເປັນ 30 ກິໂລພຸ້ນບໍ ຫຼືແນວໃດ ມັນຄືໄກແທ້ ມັນເຈັບແຮງເນາະ ທັງເຈັບທັງເມື່ອຍ ຂາມັນກໍບໍ່ໄປແລ້ວ ເຈັບພື້ນຕີນນຳ ເຈັບຂໍ້ຕີນນຳ. ແຕ່ກໍນຶກເຖິງພະພຸດທະເຈົ້າ ເພິ່ນປາລົບຄວາມພຽນ ມັນບໍ່ແມ່ນສ່ຳນີ້ ບຸກຄົນທີ່ຈະເປັນພະພຸດທະເຈົ້າໄດ້ນີ້ນະ ເພິ່ນປາລົບຄວາມພຽນຍິ່ງໃຫຍ່ເຫຼືອເກີນ ສ່ຳນີ້ນີ້ນະ ມັນບໍ່ໄດ້ສ່ຽວອີ່ຫຍັງດອກ ເຮົາຕ້ອງບູຊາຄຸນພະພຸດທະເຈົ້າ. ສຸດທ້າຍກໍຮອດກັນ ຫຼາຍຄົນກໍ ຊິຕັງເມ ຊິຕັງເມ ເຮົາຊະນະແລ້ວ ເຮົາຊະນະແລ້ວ ອຸປະສັກໃດໆກໍເອົາບໍ່ຢູ່. ໄອ້ຈົວນ້ອຍກິມຊຸງນະ ແມ່ອອກເອີຍ ອາຍຸ 8 ປີ ບໍ່ມີຄຳວ່າຖອຍຈັກໜ້ອຍເລີຍ. ອັນຄຳເວົ້າ ໄຫວບໍ່? ໄຫວ. ໄຫວບໍ່? ໄຫວ. ໄຫວຕະຫຼອດເນາະ. ຄັນຊັ້ນກໍອະນຸໂມທະນາບຸນນຳລາວເດີ ໄອ້ຈົວຕັ້ມ ໄອ້ຈົວກິມຊຸງພຸ້ນນະເນາະ. ກັບມາບັດນີ້ ມາຮອດແລ້ວ ແບ່ງບຸນໃຫ້ແລ້ວ ກໍຈະເວົ້າທຳມະສູ່ຟັງຈັກໜ້ອຍໜຶ່ງ. ເມື່ອກີ້ນີ້ໄດ້ຂຶ້ນຕົ້ນດ້ວຍຄາຖາວ່າ ຈິຣັບປະວາສິງ ປຸລິສັງ ທູຣະໂຕ ໂສດຖິມາຄະຕັງ ຍາຕິມິດຕາ ສຸຫັດຊາຈະ ອະພິນັນທັນຕິ ອາຄະຕັງ ຕະເຖວະກະຕະປຸນຍັມປິ ອັດສະມາໂລກາປະລັງຄະຕັງ ປຸນຍານິ ປະຕິຄັນຫັນຕິ ປິຍັງ ຍາຕີວະ ອາຄະຕັງ. ແປເປັນພາສາລາວວ່າ ຍາດ ຍາຕິ ແປວ່າຍາດ, ມິດຕາ ແປວ່າມິດ, ສຸຫັດຊາຈະ ຜູ້ມີໃຈດີງາມຕໍ່ກັນ, ອະພິນັນທັນຕິ ຍ່ອມເພີດເພີນບັນເທີງຍິນດີພໍໃຈ, ອາຄະຕັງ ຕໍ່ບຸກຄົນຜູ້ທີ່ມາເຖິງເນາະ, ຕໍ່ບຸລຸດບຸກຄົນຜູ້ທີ່ຈາກກັນໄປດົນນານແລ້ວມາເຖິງ. ແມ້ສັນໃດ ເພິ່ນວ່າ ບຸນຄືກັນ, ບຸນກໍຍ່ອມລໍຖ້າຕ້ອນຮັບເຊິ່ງບຸກຄົນ ຜູ້ຈະລະໂລກນີ້ໄປສູ່ໂລກໜ້າ, ເໝືອນກັບຄົນຜູ້ເປັນທີ່ຮັກ ລໍຖ້າຕ້ອນຮັບຄົນຜູ້ເປັນທີ່ຮັກ ສັນນັ້ນຄືກັນ. ອັນນີ້ເປັນເນື້ອຄວາມຂອງພຸດທະພົດທີ່ຍົກຂຶ້ນມາເວົ້າ. ເພິ່ນບອກວ່າ ເວລາພີ່ນ້ອງປ້ອງປາຍ, ເວລາຄົນຮັກຄົນແພງຈາກກັນໄປດົນໆ, ໂດຍສະເພາະຄົນບ້ານເຮົາເນາະ, ກະຈາກກັນໄປຢູ່ຝຣັ່ງ ຢູ່ອາເມລິກາບໍ, ບາງຄົນໄປຫາເງິນ, ບາງຄົນກະຍົກຍ້າຍໄປ, ດົນໆໄດ້ມາເຫັນກັນ. ດີໃຈບໍ່? ມີຄວາມສະຫວັດດີກັບມາ, ລ່ຳລວຍເງິນທອງ, ມີຍົດຖາບັນດາສັກ, ມີສຸຂະພາບແຂງແຮງກັບມາ. ໂອ້ຍເນາະ, ບາງຄົນກະແລ່ນໄປກອດກັນໄຫ້ໃສ່ກັນແມ່ນບໍ່? ອາດຕະມາຢູ່ສະໄໝກ່ອນ, ສະໄໝອາດຕະມາຍັງນ້ອຍ, 30 ກວ່າປີກ່ອນ, ມີແມ່ອອກໜຶ່ງ, ເພິ່ນຫັ້ນນະ ຕອນທີ່ເພິ່ນຍັງນ້ອຍໆນະ, ພໍ່ແມ່ເພິ່ນກໍລອຍຂ້າມນ້ຳຂອງອະ, ສະໄໝກ່ອນນະ, ຂ້າມມາຂ້າມຢູ່ເໜືອບ້ານອາດຕະມາຫັ້ນເນາະ. ເຂົາກໍມີການຍິງກັນແຫຼະ, ເຂົາເອີ້ນປະຕິກົງປະຕິການອີ່ຫຍັງສະໄໝກ່ອນບໍ, ໜີຂ້າມໄປໄທແລ້ວກໍລອດ, ຜູ້ໃດຂ້າມໄປໄທໄປ ຍິງບາດນີ້ ພໍ່ແມ່ກໍໜີ, ລອຍນ້ຳກໍລອຍບໍ່ເປັນ, ລາວສູງເນາະ. ມັດໝາກປຸມເປົ້າໃສ່ ອັນໃສ່ລູກຫັ້ນນະ, ພໍ່ກັບແມ່ກໍຂ້າມໄປໄດ້, ລູກຫຼຸດເດ້ ມັນກໍໄຫຼໄປ ໄຫຼມາວົນຢູ່ນ້ຳວົນຢູ່ແຖວບ້ານອາດຕະມາ. ພໍ່ຕູ້ເພິ່ນນະ ເພິ່ນກໍໄປເຫັນ, ເພິ່ນກໍເອົາມາລ້ຽງ, ກໍເລີຍຕັ້ງຊື່ໃຫ້ລາວວ່າ ອີຫຍັງ ເພິ່ນວ່າ. ບໍ່ຕາຍກໍເອີ້ນວ່າຫຍັງແມ່ນບໍ່ລະ? ຕັ້ງຊື່ວ່ານາງຫຍັງເນາະ. ຊຸມື້ນີ້ເພິ່ນກໍໜ້າຈະຍັງຢູ່ ເກືອບຈະ 60 ແລ້ວບໍ? 50 ປາຍ ເກືອບ 60 ແລ້ວແຫຼະນະ. ເພິ່ນມາຢູ່ບາດນີ້ ກໍສືບເນາະ, ສືບໄປສືບມາ ສືບໄປສືບມາ ເຂົາບໍ່ຖິ້ມກັນເດ້. ຄົນສະໄໝນັ້ນນະ ພໍ່ແມ່ໄປຢູ່ອາເມລິກາພຸ້ນແຫຼະ, ໄປຢູ່ຝຣັ່ງ ຢູ່ອາເມລິກາ, ສືບໄປສືບມາ ໂອ້ຍ ລູກຢູ່ບ້ານນີ້ບາດນີ້ ສືບຈົນຮອດເດ້. ຝາກອັນ ສະໄໝກ່ອນມີກາແຊັດແມ່ນບໍ່ ເອີ້ນເນາະ, ກັບວິທະຍຸຫັ້ນນະ, ຝາກມາໃຫ້ຟັງ. ລາວກໍບັນຍາຍພາສາມົ້ງ, ອາດຕະມາບໍ່ເຂົ້າໃຈດອກ, ແຕ່ອາດຕະມາເຫັນລາວໄປກອດອັນນັ້ນ ວິທະຍຸອັນນັ້ນນະ ຢູ່ໃຕ້ອັນສຸມໄຟລະໄຫ້ ໄຫ້ນຳສຽງພໍ່ແມ່ລາວເວົ້ານະ. ອັນລາວຄິດຮອດພໍ່ຄິດຮອດແມ່ ລາວວ່າ ແມ່ບໍ່ໄດ້ຖິ້ມ ພໍ່ບໍ່ໄດ້ປະເດີ, ກໍຄືທີ່ລາວບັນຍາຍໄປຫັ້ນນະ, ດ້ວຍເຫດບາງຢ່າງທີ່ມັນຕ້ອງໄດ້ໜີຫ່າງໄກກັນ ປະມານນັ້ນເນາະ. ໂອ້ຍ ເບິ່ງລາວໄຫ້ເອົາແທ້ເອົາວ່າ ແມ່ອອກເອີຍ. ແຕ່ວ່າບໍ່ໄດ້ມາພໍ້ກັນດອກອັນນີ້, ລາວກໍຄິດຮອດກັນຫັ້ນນະ. ຄັນວ່າມາເຫັນກັນໄດ້ເປັນແບບເນີ້ຍ, ຫ່າງກັນໄປໄກເປັນ 10 ເປັນ 20 ປີໄປນີ້, ກໍຕ້ອງຮູ້ສຶກດີແມ່ນບໍ່? ຮູ້ສຶກມີຄວາມສຸກ ປາບປື້ມໃຈ ເຂົ້າໄປຕ້ອນຮັບຂັບສູ່ກັນນະ. ສັນໃດກໍສັນນັ້ນ ເພິ່ນວ່າ ບຸນຄືກັນເດີ, ບຸນຄືກັນ. ສິ່ງໃດສິ່ງໜຶ່ງທີ່ພວກເຮົາເຮັດໄປແລ້ວດ້ວຍກາຍ ວາຈາ ໃຈ, ບໍ່ວ່າຈະເປັນທານ ສີນ ພາວະນານີ້ນະ, ມັນຈະລໍຖ້າຕ້ອນຮັບເຮົາ ເໝືອນກັບຍາດເຮົາຖ້າຕ້ອນຮັບເຮົາ, ເໝືອນກັບພີ່ນ້ອງ, ເໝືອນກັບມິດສະຫາຍທີ່ຮັກແພງກັນ, ເໝືອນກັບຄົນທີ່ມີໃຈດີງາມຕໍ່ກັນ, ລໍຖ້າຕ້ອນຮັບກັນ. ມາເດີເຖົ້າເດີ, ເຂົາມັກເວົ້າກັນສຳນວນເຂົາເຈົ້າເນາະ. ຕ້ອນຮັບຂັບສູ່ດ້ວຍເຂົ້ານ້ຳຊ້ຳປາ, ດ້ວຍທີ່ພັກພາອາໄສ, ດ້ວຍຄວາມສະດວກສະບາຍຕ່າງໆ. ບຸນກະນຳຮູບງາມໆ, ສຽງມ່ວນໆ, ກິ່ນຫອມໆ, ສຳຜັດດີໆ, ນຳລາບຍົດສັນລະເສີນເຂົ້າມາຫາເຮົາ, ມາຕ້ອນຮັບເຮົາ ເໝືອນກັບຍາດນັ້ນ ເພິ່ນວ່າ. ສະນັ້ນ ບຸກຄົນຈຶ່ງຕ້ອງເຮັດບຸນກັນ. ຄືມື້ນີ້ແມ່ອອກນ້ອຍກັບພໍ່ອອກເພິ່ນນີ້ເນາະ, ກໍດ້ວຍຄວາມປະສົງວ່າຢາກຈະໃຫ້ບຸນນີ້ເກີດຂຶ້ນໃນໃຈກ່ອນ. ບຸນເກີດຂຶ້ນແລ້ວມີຄວາມສຸກບໍ່? ຄວາມສຸກເກີດຂຶ້ນແລ້ວ, ຄວາມສຸກເກີດຂຶ້ນກ່ອນແຫຼະ. ແລະຍັງບໍ່ພໍ ບາດນີ້ຜົນຂອງມັນ ມັນກໍຈະອຳນວຍປະໂຫຍດສຸກໃຫ້ເກີດຂຶ້ນແກ່ເຮົາອີກໃນອະນາຄົດ. ຄັນຄົນບໍ່ມີບຸນນີ້ລະ ບໍ່ໄດ້ເຮັດບຸນໄວ້ ແມ່ນຫຍັງຖ້າຕ້ອນຮັບອະ? ໂອ້ ຄວາມທຸກຖ້າຕ້ອນຮັບ. ອາດຕະມາໄປອິນເດຍ ໄປແຕ່ລະເທື່ອກໍແມ່ນເຫັນສະພາບແບບນີ້ແຫຼະ ແມ່ອອກເອີຍ. ບ່ອນຢູ່ເຂົາຫັ້ນນະ ອັນສ່ຳ 3-4 ແມັດ ຢູ່ເປັນ 10 ຄອບຄົວລະຫ້າລະຫົກຊີ້ນະ. ມື້ນັ້ນຍ່າງກາຍໄປ ຄົນບໍ່ມີທີ່ຢູ່ຫັ້ນນະ ຄົນອະນາຖາ ເຂົາກໍເກນມາເຮັດວຽກ, ເດັກນ້ອຍກໍເຮັດວຽກ, ຜູ້ໃຫຍ່ກໍເຮັດວຽກ, ນອກຈາກວ່ານ້ອຍໆ 5-6 ປີທີ່ເຮັດຫຍັງບໍ່ໄດ້ ກໍບໍ່ໃຫ້ເຮັດ. ບ່ອນຢູ່ເຂົາເອົາອີ່ຫຍັງອະ ເອົາຜ້າຢາງນີ້ນະ ໄປຄຸມໆໆໆໄວ້ ກະຊິແມ່ນປະມານ 2-3 ແມັດນີ້ແຫຼະ ຄຸມແລ້ວກະນອນນຳກັນ ຖ່າຍກະຢູ່ຫັ້ນແມ່ອອກເອີຍ ບ່ອນເຮັດວຽກ ບ່ອນເຮັດງານ ບ່ອນກິນເຂົ້າຢູ່ຫັ້ນເບິດ. ເຫັນແລ້ວສັງເວດໃຈ ລູກເຕົ້ານີ້ໜ້າກະບໍ່ໄດ້ລ້າງ ຂີ້ມູກກະເຕັມ ຂີ້ດັງກະເຕັມ ຂີ້ຫູຂີ້ຕາເຕັມ ພໍ່ແມ່ກະຕ້ອງດີ້ນລົນ ຄໍຈົນຊິຫັກແລ້ວ ບໍ່ຈັກອັນເຂົາຍົກອັນເທີນອັນນັ້ນຂຶ້ນໃສ່ຫົວເຂົາເຈົ້າ ແບກເຄື່ອງ. ອາດຕະມາວ່າ ໂອ້ຍເນາະ ເຮົາວ່າເຮົາທຸກ ເຮົາວ່າພໍ່ແມ່ເຮົາທຸກ ມັນລະບໍ່ໄດ້ສ່ຽວເຂົາເດ້ນີ້ນະ ມັນລະບໍ່ໄດ້ສ່ຽວເຂົາຈັກດີ້ເລີຍນະນີ້ນະ ເນາະ. ມື້ນັ້ນໃຫ້ໂຈກິມຊຸງນັບ ກິມຊຸງ ໃຫ້ຈຳນັກກອງຂີ້ເດີ ແລ້ວກໍນັບໄປນັບໄປ ບໍ່ຮອດຊົ່ວໂມງເທົ່າໃດແລ້ວ ກິມຊຸງ 240 ປາຍແລ້ວອາຈານ ເພິ່ນວ່າ 240 ປາຍແລ້ວ. ເອົາ ບັດຫັ້ນເຈົ້າຄືບໍ່ນັບ? ນັບບໍ່ໄຫວອາຈານ ມັນລຽນກັນເລີຍນະ ເປັນພັນ ເພິ່ນວ່າ ເພິ່ນນັບບໍ່ໄດ້ ຂ້ານ້ອຍບໍ່ຂໍນັບເດີອາຈານ ໂຕນີ້ ເພິ່ນວ່າ ຂໍກາຍເລີຍ ເອົາແຕ່ໂຕຊິຢຽບມັນກໍພໍແຮງແລ້ວ ເພິ່ນວ່າ. ນີ້ເຂົາຢູ່ແບບນີ້ຍາດໂຍມ ບ່ອນເຂົາທຸກແຮງ ຖ່າຍອຸດຈາລະ ຖ່າຍມູນອີ່ຫຍັງ ຂໍແຕ່ວິດໜ້າເຮືອນຕົວເອງໜ້ອຍໜຶ່ງລະແມ່ນໝົດ. ແລ້ວເບິ່ງຄວາມທຸກຂອງເຂົາເຈົ້າຫັ້ນນະ ຄວາມທຸກຂອງເຂົາເຈົ້າຫັ້ນນະ ເໝືອນກັບບ້ານເຮົາສະໄໝ 30-40 ປີກ່ອນ ທີ່ແຕ່ບ້ານເຮົາກໍບໍ່ໄດ້ເຮັດອັນນັ້ນປານນັ້ນ ຍັງເຂົ້າໄປປ່າເນາະ ຂຶ້ນງອຍກະຕໍໄມ້ອີ່ຫຍັງຈົບດີຫັ້ນນະ. ອັນນີ້ບໍ່ມີເລີຍ ປາດໂລດ ແຄມທາງຍ່າງແລ້ວກໍຖ່າຍໃສ່ ຄັນຜ່ານຄັນນາເຂົານີ້ແຮ່ງບໍ່ຕ້ອງເວົ້າ ຄັນນາເຂົາເຕັມອາຍະຢູ່ຫັ້ນລະ. ຄັນຊັ້ນກຳລັງເວົ້າສູ່ຟັງວ່າ ຄົນທີ່ບໍ່ມີບຸນນີ້ນະ ຍາດໂຍມເອີຍ ມັນຈັດສັນນະ ບາບມັນກໍຈັດສັນໄປ ເອົາໄປຢູ່ນີ້ເດີ ໄປຢູ່ນຳກັນ ມີແຕ່ພວກດຽວກັນໝົດ ແລະຄວາມຄິດເຂົາບໍ່ໄດ້ພັດທະນາຂຶ້ນເດ້ ເພາະເຂົາມີແຕ່ຄົນທີ່ອຸປະນິໄສແບບດຽວກັນຢູ່ແບບນັ້ນເນາະ. ມື້ສຸດທ້າຍ ໄປພູເຂົາກຸຣູປາ ພູເຂົາບັກສູງໆ ອັນບ່ອນທີ່ພະມະຫາກັດສະປະນີ້ນະ ເພິ່ນອະທິຖານໃຫ້ພູເຂົາສາມລູກມາຕິດກັນລະ ໜີບຮ່າງກາຍເພິ່ນໄວ້ ຈົນກວ່າສະໄໝພະສີອະລິຍະເມດໄຕມາອຸບັດໃນໂລກ ແລ້ວຈັ່ງຄ່ອຍຊິມາເຜົາເພິ່ນຫັ້ນນະ. ໄປເບິ່ງນີ້ເຕັມເດັກນ້ອຍຫັ້ນນະ ຕັ້ງຂຶ້ນພູເຂົາໄປຖ້າຂໍໂດຍສະເພາະ ບໍ່ຮູ້ເຮັດຫຍັງ. ບາງຄົນກໍຍັງຫາກໍເກີດໄດ້ບໍ່ຮອດ 2 ເດືອນດອກ ອັນລູກ ເຮົາໄປນັ່ງຢູ່ຫັ້ນແຫຼະ ຂໍມືນຕາມອງໆ ມອງໆຢູ່ ລູບີ ລູບີຢູ່ຫັ້ນແຫຼະ. ຄັນຜູ້ໃດເປັນຕາຢາກໃຫ້ເຮົາອີ່ຕົນແດ່ກໍ ນະໂມຕັດສະ ພະຄະວະໂຕ ອິຕິປິໂສ ພະຄະວາ ເຂົາກໍເວົ້າຢູ່ເດ້. ໄອ້ເຮົານີ້ ນ້ຳຕາຈົນຊຶມນຳເຂົາ. ຕາຍ ພວກເຈົ້າກໍເລີຍວ່າເຮັງຮ້າຍເນາະ ອັນແນວຊິຢູ່ຊິກິນກໍເລີຍບໍ່ມີ. ທຸກແຮ່ງທຸກຮ້າຍ. ຫັນພິຈາລະນາຕາມຄວາມເປັນຈິງແລ້ວກໍຄື ເຂົາບໍ່ຢາກເຮັດເດ້ ເຂົາບໍ່ຍິນດີໃນການສະຫຼະ ໃນການແບ່ງປັນ. ຖາມວ່າເຂົາເຄີຍເປັນຜູ້ຮັ່ງຕັ້ງມີບໍ່ໃນອະດີດ? ເຄີຍເປັນມາໝົດແຫຼະ ເຂົາກໍໄດ້ ແລະເຮົາກໍເຄີຍເປັນແບບເຂົານີ້ຄືກັນ. ເປັນຫຍັງເຂົາຈຶ່ງເປັນແບບນີ້ ແລະເປັນຫຍັງເຮົາຈຶ່ງເຄີຍເປັນແບບນີ້? ເພາະວ່າພວກເຮົາບໍ່ຍິນດີໃນການໃຫ້ປັນນີ້ແຫຼະນະ. ຄວາມດີໃນສ່ວນເບື້ອງຕົ້ນໃນການໃຫ້ທານ ບໍ່ຢາກໃຫ້ເດ້. ບາງຄົນລວຍເດ້ຍາດໂຍມ ລວຍ ລວຍຈົນຊິບໍ່ມີບ່ອນໄວ້ພຸ້ນແຫຼະເງິນຄຳ, ແຕ່ວ່າຈິດຄິດຈະໃຫ້ນີ້ມັນບໍ່ເກີດຂຶ້ນເລີຍ. ມັນເປັນຫຍັງຄືເປັນໄດ້ຂະໜາດນັ້ນນະ? ອາດຕະມາເລີຍມັກເວົ້າເລື່ອງຂອງເສດຖີຄົນໜຶ່ງໃຫ້ຍາດໂຍມຟັງ ເຫັນບໍ່? ມີເງິນຕັ້ງວ່າເປັນ 10 ລ້ານ ແລະບໍ່ແມ່ນ 10 ລ້ານສະໄໝປັດຈຸບັນນະ, ບໍ່ແມ່ນ 10 ລ້ານບາດ, ບໍ່ແມ່ນ 10 ລ້ານຫຼຽນນະ. ຄັນທຽບເປັນເງິນບາດມັນລະຫຼາຍໝື່ນລ້ານບາດນະ ອັນເພິ່ນຫັ້ນນະ. ແຕ່ວ່າບໍ່ຄິດຢາກໃຫ້ເລີຍ. ລູກກໍບໍ່ມີບາດນີ້ ສຸດທ້າຍຕາຍຈ້ອຍ. ອາຫານກໍກິນແນວບໍ່ດີ ເສື້ອຜ້າກໍຂີ້ຟືນຂີ້ຮ້າຍຂີ້ຮ້າຍ ລົດລາກໍຄັນບໍ່ດີ ສຸດທ້າຍຕາຍ. ພະລາຊາໄປຮິບເອົາເງິນເຂົ້າຄັງຫຼວງ. ພະພຸດທະເຈົ້າກໍເລີຍເວົ້າສູ່ຟັງວ່າ ໃນອະດີດນີ້ນະ ລາວແຄ່ເຄີຍໃຊ້ຄົນອື່ນ ໃຫ້ເອົາຂອງຂອງລາວໄປໃຫ້ທານແກ່ພະປັດເຈກະພຸດທະເຈົ້າເທົ່ານັ້ນ. ໃຊ້ຊື່ໆໄດ໋ນີ້ ຍາດໂຍມເອີຍ, ບໍ່ໄດ້ໃຫ້ດ້ວຍມືຕົວເອງຊ້ຳເດ້, ໃຊ້ໃຫ້ເຂົາເອົາໄປໃຫ້. ແຕ່ວ່າໄປເບິ່ງແລ້ວ ອາຫານມັນດີ, ຫຼຽວເບິ່ງໜ້າພະ ໂອ້ຍ ກິນກະຊິໄປນອນຂາຂຶ້ນຫາງຢູ່ລ້າໆແຫຼະ ພະນີ້ພຸ້ນນະ. ເພິ່ນໄປຄິດບໍ່ດີນະ. ແມ່ນແທ້ໃຫ້ຄົນໃຊ້ ໃຫ້ກຳມະກອນຂ້ອຍກິນ ຍັງເຮັດວຽກແທນຂ້ອຍ. ແຕ່ເປັນບຸນຫຼືຍັງລະ ຕອນກ່ອນໜ້ານະ? ມັນເປັນບຸນລະ. ສຸດທ້າຍມາ ຕົວເອງເສຍດາຍໃນພາຍຫຼັງ, ແຕ່ຂ້າລູກພ້ອມ, ເນາະ. ອັນນີ້ຈະບໍ່ເວົ້າຕອນລາວຂ້າລູກ, ຈະເວົ້າເລື່ອງທານນະ. ເມື່ອທານນັ້ນສົ່ງຜົນເປັນເຫດໃຫ້ລາວໄປສະຫວັນຢູ່ເຈັດຊາດ, ໄປເກີດໃນສະຫວັນຊັ້ນດາວະດຶງເຈັດຊາດເດ້, ອາຍຸ 36 ລ້ານປີ. ແຄ່ໃຊ້ເດ້ເນ່ຍ, ແຄ່ໃຊ້ ແລະ ສ່ຽວເສດຂອງກຳທີ່ລາວເຮັດຫັ້ນນະ ຍັງເຮັດໃຫ້ລາວມາເປັນເສດຖີຢູ່ເມືອງສາວັດຖີນີ້ອີກເຈັດຄັ້ງຄືກັນ. ແຕ່ບຸນມັນມີມື້ໝົດເນາະ, ບຸນມັນມີມື້ໝົດ. ຕົວເອງບໍ່ເຮັດເພີ່ມເນ່ຍ, ສຸດທ້າຍແລ້ວກໍຕົກນະລົກ ມະຫາໂຣລຸວະນະລົກຊ້ຳ, ຍ້ອນວ່າມີແຕ່ບໍ່ເຮັດ. ເນ່ຍ ມັນເປັນແບບນີ້ເດ້. ແລະ ຖາມວ່າເຂົາພົ້ນຈາກນະລົກມາແລ້ວ ມັນຊິເປັນແນວໃດບາດນີ້ ເມື່ອຕົວເອງບໍ່ຍິນດີໃນການໃຫ້ປັນເລີຍ? ນີ້ແຫຼະ ມັນກໍຈະຈັດສັນໄປແບບອາດຕະມາເວົ້ານີ້ແຫຼະ, ມັນຈະຈັດສັນໄປແບບນີ້. ເພາະສະນັ້ນ ພວກເຮົາຈຶ່ງຕ້ອງຂົ່ມຄວາມຂີ້ຖີ່ໃຫ້ປັນ. ຕ້ອງຂົ່ມຄວາມຂີ້ຖີ່ແລ້ວໃຫ້ປັນ. ເລັກນ້ອຍກໍຕາມຕ້ອງໃຫ້. ຄັນບໍ່ຢາກໃຫ້ ໃຫ້ໄປອິນເດຍເດີ. ຄັນຜູ້ໃດຂີ້ຖີ່ໃຫ້ໄປອິນເດຍ, ໄປເບິ່ງເຂົາ ແລ້ວຈະເຊົາຂີ້ຖີ່ທັນທີ. ບາງຄົນນີ້ແຂນຂາດ ຂາດ້ວນ, ບາງຄົນບໍ່ມີທັງແຂນທັງຂາ ເຫຼືອຢູ່ອັນນັ້ນ. ນອນກໍນອນຢູ່ຫັ້ນ, ຖົມນ້ຳລາຍຄາຍຂີ້ມູກກໍກິ້ງຢູ່ຫັ້ນແຫຼະ. ເຫັນແລ້ວສັງເວດໃຈອີ່ຫຼີເດ້ເນາະ. ຄັນຂີ້ຖີ່ໃຫ້ຟ້າວໄປອິນເດຍເດີ. ມີບໍ່ຜູ້ຂີ້ຖີ່ຢູ່ນີ້? ບໍ່ມີຈັກຄົນ, ດີຫຼາຍຢູ່ນີ້ ເຫັນບໍ່? ບໍ່ຂີ້ຖີ່ຈັກຄົນ. ຢ່າຂີ້ຖີ່ເດີ ແລ້ວມັນຈະສົ່ງຜົນແບບນັ້ນເນາະ. ຂີ້ຖີ່ເກີດຂຶ້ນໃນໃຈຕອນໃດ? ຂ້ອຍຈະໄປອິນເດຍ ວ່າຊີ້. ໄປເບິ່ງເຂົາວ່າມັນທຸກ ມັນຍາກ ມັນລຳບາກ ມັນເປັນແນວໃດ. ບາງຄົນບໍ່ມີບ່ອນຢູ່ອີ່ຫຼີເລີຍເດ້, ເອົາແຕ່ຜ້າຢາງມາກັ້ງ, ມີຕຽງນ້ອຍໜຶ່ງຢູ່ຫັ້ນ. ບາງຄົນນີ້ຢູ່ກັບງົວ, ງົວກໍຢູ່ນີ້ແຫຼະ, ມັນຂີ້ຢູ່ນີ້ພ້ອມງົວເນ່ຍ. ດັງໄຟແຕ່ງກິນຢູ່ນີ້, ນອນຢູ່ນີ້, ລູກເຕົ້າກໍຢູ່ນີ້, ສົ້ງນຸ່ງກໍບໍ່ມີລູກຫັ້ນນະ, ມີແຕ່ເສື້ອພາດເທິງໜ້ອຍໜຶ່ງ. ຂໍອະໄພ ເຮັດຫຳຢ່ອນຢູ່ ອັນນ້ອຍໆກໍໄດ້ເນາະ. ຄູບາ ອາຈານ ຂ້ານ້ອຍຖ່າຍເອົາບໍ່? ຂ້ານ້ອຍຖ່າຍເອົາບໍ່? ເຈົ້າຢ່າໄປຖ່າຍເດ້ ມັນເຄີຍບລັອກເພຈວັດປ່ານາຂາມເທື່ອໜຶ່ງແລ້ວເດ້ ພວກເຈົ້າຖ່າຍນີ້ນະ. ໄອ້ຄວາມເຂົາທຸກເຂົາຍາກແຮງຫັ້ນເນາະ ຈົນຊິບໍ່ມີເຄື່ອງນຸ່ງໃຫ້ລູກໃສ່. ໂອ້ຍ ວ່າຊັ້ນ ພວກເຮົາກໍຕ້ອງຂົ່ມຄວາມຂີ້ຖີ່ ຄືມື້ນີ້ແຫຼະ ແມ່ອອກນ້ອຍເພິ່ນກໍຂົ່ມຄວາມຂີ້ຖີ່ ແຕ່ຄວາມຈິງເພິ່ນກໍບໍ່ຂີ້ຖີ່ດອກ. ແຕ່ເພິ່ນເຫັນປະໂຫຍດໂຕນີ້ມື້ນີ້ນະ ຄູບາອາຈານມາຫຼາຍ ຂ້ານ້ອຍຂໍເດີ ເພິ່ນວ່າ. ທຳມະດາເພິ່ນຊິໄປສັນເຂົ້າຢູ່ປ້ຳນ້ຳມັນພຸ້ນເດ້, ປຕທ ຢູ່ກາງ ຢູ່ຝັ່ງໄທພຸ້ນ. ອ້າວ ຂໍກໍໄດ້ ຂໍກໍໄປສັນໃຫ້ເນາະ. ກຸສົນທີ່ມັນເກີດຂຶ້ນ ອັນນີ້ເອີ້ນວ່າທານ. ແຕ່ທານນີ້ຍັງບໍ່ຮັບຮອງເດີ, ທານນີ້ຍັງບໍ່ຮັບຮອງຄະຕິ. ແນ່ນອນ ທານເປັນເຫດໃຫ້ມັ່ງຄັ່ງລ່ຳລວຍ ມີໂພຄະຊັບ. ແຕ່ວ່າເມື່ອທານສົ່ງຜົນ ສິນບໍ່ໄດ້ໂອກາດສົ່ງຜົນ, ໄປເກີດເປັນສັດເດຍລະສານກໍໄດ້ເດ້, ໄປເກີດເປັນສັດເດຍລະສານໄດ້, ເປັນຊ້າງ ເປັນມ້າ ເປັນໝາ ເປັນແມວຂອງເສດຖີ ຂອງທ້າວພະຍາໄປ. ໄດ້ຢູ່ດີກິນດີກໍຈິງ ແຕ່ວ່າເປັນໄດ້ແຄ່ເດຍລະສານ. ອັນນັ້ນທີ່ທານສົ່ງຜົນ, ສິນມັນບໍ່ໄດ້ໂອກາດສົ່ງຜົນນະ. ບໍ່ແມ່ນແຕ່ຜູ້ອື່ນເດ້, ຂະໜາດພະໂພທິສັດຍັງເຄີຍໄປເປັນມາໝົດແລ້ວ ພວກນີ້ນີ້ນະ. ອະກຸສົນບາງຢ່າງມັນຄອບງຳສິນ ບໍ່ຮັກສາ, ຮັກສາບໍ່ໄດ້ຫັ້ນນະ, ມັນກໍຈຳເປັນຕ້ອງໄປແບບນັ້ນ. ພວກເຮົາຄືກັນ, ການສ້າງສິນກໍຕ້ອງເຮັດ. ຄືມື້ກີ້ນີ້ແຫຼະ ພໍ່ອາຈານກໍພາສະມາທານສິນພ້ອມ, ແຕ່ຢ່າເວົ້າແຕ່ປາກເດ້ລະເນາະ, ເວົ້າຄືປານາຕິປາຕາ ເພິ່ນວ່າ ເວລະມະນີບໍ່ຄັນໄດ້ຊ້ຳ, ຫາວນອນໄປພ້ອມ, ບໍ່ໄດ້ຕັ້ງໃຈຈັກດີ້ວ່າຊິບໍ່ຂ້ານະ. ສິນມັນບໍ່ແມ່ນແຄ່ເວົ້າເດ້, ມັນຄືເຈດຕະນາໃນການຈະງົດເວັ້ນ. ຄັນຍັງບໍ່ມີເຈດຕະນາຕາບໃດ ສິນບໍ່ເກີດຂຶ້ນ. ສະນັ້ນພວກເຮົາຕ້ອງມີເຈດຕະນາພ້ອມ, ເຖິງຈະເວົ້າຫຼືບໍ່ເວົ້າກໍຕາມ, ຫາກເຈດຕະນາມັນເກີດຂຶ້ນ ສິນກໍເກີດຂຶ້ນ. ສິນເຮົາກໍເລີຍຕ້ອງຮັກສາ. ຄັນຜູ້ໃດມີທັງສິນ ມີທັງພາວະນາ ແລ້ວກໍມີທັງສິນ ມີທັງທານ, ອັນນີ້ດີເນາະ, ຮັບຮອງວ່າສຸຄະຕິໄດ້. ສິນເປັນເຫດໃຫ້ເຂົ້າເຖິງສຸຄະຕິ. ສີເລນະສຸຄະຕິງຍັນຕິ, ມື້ກີ້ນີ້ເຮົາເວົ້າເນາະ, ບໍ່ແມ່ນສຸຂະເດ້. ເຄີຍມີຄູບາອາຈານເພິ່ນໄປແປວ່າ ສຸຂະຕິງຍັນຕິ, ສິນເປັນເຫດໃຫ້ມີຄວາມສຸກ ເພິ່ນວ່າ. ບໍ່ແມ່ນ, ແປຜິດ. ສຸຂະ ບໍ່ແມ່ນສຸຂະເດ້, ສຸຄະຕິງ, ສຸຄະຕິງ. ຍັນຕິ, ຍັນຕິແປວ່າໄປ. ສຸຄະຕິງ ສູ່ທີ່ໄປອັນດີ. ບໍ່ແມ່ນຄວາມສຸກໃດ. ໄອ້ຄົນລາວນີ້ມັກຂຽນຜິດ, ຂໍໃຫ້ພວກເຈົ້າໄປສູ່ສຸຄະຕິເດີ ເພິ່ນຂຽນລົງໃນເຟສອັນນັ້ນ ບໍ່ຖືກຈັກຄົນ. ຕ້ອງເປັນສຸຂະ ບໍ່ແມ່ນສຸຂະເດ້. ສຸຄະຕິງຍັນຕິ ສິນເປັນເຫດໃຫ້ໄປສູ່ທີ່ໄປອັນດີ. ແມ່ນຫຍັງທີ່ໄປອັນດີ? ມະນຸດແດ່ ສະຫວັນແດ່ ເອີ້ນວ່າທີ່ໄປອັນດີເນາະ. ສິນຮັບຮອງ ເມື່ອເຂົ້າເຖິງທີ່ໄປອັນດີແລ້ວ ທານໄດ້ໂອກາດສົ່ງຜົນນຳ ກໍມີຄວາມສຸກໄປ. ແຕ່ບາງຄົນບໍ່ແມ່ນເດ້ ຮັກສາສິນດີໆ ແຕ່ວ່າທານບໍ່ມັກໃຫ້ ອັນເນີ້ຍ ບໍ່ຂ້າໃຜເພິ່ນເນີ້ຍ ບໍ່ລັກຂະໂມຍຂອງໃຜອີກ ບໍ່ປະພຶດຜິດໃນກາມ ບໍ່ຕົວະບໍ່ຕົ້ມໃຜ ບໍ່ດື່ມນ້ຳເມົາອີກ. ແຕ່ວ່າໝູ່ຊວນໃຫ້ທານ ເອົາ ເຮັດໂລດພວກເຈົ້າ ເຮັດໂລດ ເຮັດໂລດ ຂ້ອຍບໍ່ໄປ ຂ້ອຍມີຄວາມສຸກດີແລ້ວ ຂ້ອຍບໍ່ຕ້ອງໄປໃຫ້ທານຢູ່ວັດຢູ່ວາ ຂ້ອຍກໍມີຄວາມສຸກດີແລ້ວ. ບໍ່ຍອມໃຫ້ທານ ໄປເກີດເປັນເທວະດາຕົກທຸກ. ເທວະດາຕົກທຸກກໍມີໄດ໋. ໃນຄຳພີສັງຍຸດຕະນິກາຍ ສັກຂາທະວັກ ມີເທວະດາຕົນໜຶ່ງ ມີລູກນ້ອຍຢູ່ສອງ ເປັນລູກຊາຍຜູ້ໜຶ່ງ ເປັນລູກສາວຜູ້ໜຶ່ງ. ລູກຊາຍນີ້ກໍຊິອາຍຸປະມານ 10 ຄັນທຽບກັບມະນຸດເຮົາຫັ້ນນະ. ລູກສາວກໍຊິອາຍຸປະມານ 4-5 ປີ ກໍພາກັນໄປເລາະເກັບກິນເສດອາຫານ. ເທວະດາໄປກິນເສດອາຫານນະ ກໍພາກັນໄປເລາະເກັບກິນ ໄປຮອດໜ້າວັດພະເຊຕະວັນ. ພະພຸດທະເຈົ້າສະແດງທຳເຈາະຈົງມາຫາແມ່ເພິ່ນ. ແມ້ແຕ່ເຈົ້າຢູ່ຂອບຈັກກະວານຝັ່ງພຸ້ນກໍຕາມ ຄັນພະພຸດທະເຈົ້າຢາກໃຫ້ເຈົ້າໄດ້ຍິນ ເຈົ້າຈະໄດ້ຍິນ. ເຖິງແມ້ວ່າເຈົ້າຈະຢູ່ຕໍ່ໜ້າພະພຸດທະເຈົ້າຫັ້ນນະ ຫາກພະພຸດທະເຈົ້າບໍ່ປະສົງໃຫ້ເຈົ້າໄດ້ຍິນ ທຳມະກໍຈະບໍ່ເຂົ້າໄປສູ່ໂສດເຈົ້າເລີຍແມ້ແຕ່ນ້ອຍເລີຍ. ອັນນີ້ສຳຄັນຢູ່ເດ້ເນາະ. ເຮັດຈັ່ງໃດເຮົາຈັ່ງຊິເຮັດໃຫ້ພະພຸດທະເຈົ້ານຶກຮອດເຮົາຫັ້ນນະ ແມ່ອອກສີໄວ? ເຮົາກໍຕ້ອງນຶກຮອດເພິ່ນ ແມ່ນບໍ່? ເຮົາກໍຕ້ອງນຶກຮອດເພິ່ນເລື້ອຍໆ ນຶກຮອດເພິ່ນເລື້ອຍໆ. ແລະ ຜູ້ມີສັດທາ ຜູ້ໃຫ້ທານ ສັດບຸລຸດຄົບຫາ ແມ່ນບໍ່? ເຮົາກໍຕ້ອງຍິນດີໃນການໃຫ້ ຍິນດີໃນການໃຫ້. ຢູ່ໃສກໍຕາມ ເພິ່ນຈະໄປຫາເຮົາ. ໂອ້ ຜູ້ນັ້ນຍິນດີໃນການໃຫ້ເດ້ ເປັນຮ້ອຍໆ ເປັນພັນໆ ໂຍດເພິ່ນກໍໄປຫາ ແມ່ນບໍ່? ອັນນີ້ຄືກັນນີ້ນະ ເຖິງເຮົາຈະບໍ່ມີອີ່ຫຍັງມາໃຫ້ ເພາະດ້ວຍເຫດທີ່ເຮົາບໍ່ຍິນດີໃນການໃຫ້ປັນ ແຕ່ວ່າເຮົາໄດ້ຍິນສຽງພຸດທະເຈົ້າ ໂອ້ ມ່ວນແທ້ ມ່ວນແທ້ເນາະ. ລາວກໍຢຸດຈຶກຢູ່ ຢູ່ໜ້າວັດຫັ້ນແຫຼະ. ໄອ້ລູກນ້ອຍເປັນໃດ ລູກນ້ອຍຫິວອະ ແມ່ເອີຍ ໄປເຖາະແມ່ ໄປເຖາະ ລູກຫິວແລ້ວແມ່ ລູກຫິວ. ເທວະດາອົດຫິວນະ ດຽວນີ້ມັນເປັນໄປໄດ້ຈັ່ງໃດ? ແມ່ເພິ່ນກໍຮ້າຍໃຫ້ ຢຸດລູກເອີຍ ວ່າຊັ້ນ. ຍ້ອນພວກເຮົາບໍ່ໄດ້ຟັງທຳຂອງພະພຸດທະເຈົ້າ ບໍ່ໄດ້ຟັງທຳຂອງພະອະລິຍະເຈົ້ານີ້ແຫຼະລູກ ພວກເຮົາຈຶ່ງຕ້ອງເກີດໃນກຳເນີດຂອງປີສາດນີ້ນະ. ເພິ່ນເອີ້ນຕົວເອງວ່າປີສາດ ເພາະວ່າໜ້າຕາກໍອັບປະລັກ ອຶດຢາກປາກໝອງອີກ ເໝືອນກັບປີສາດ. ເປັນເທວະດາຢູ່ ແຕ່ວ່າມັນເປັນແບບນີ້. ຢຸດ ແມ່ຈະຟັງທຳ. ລູກຊາຍກໍ ໂດຍ ຄັນຊັ້ນແມ່ຟັງຊະເນາະ ລູກກັບນ້ອງກໍຈະມິດ ວ່າຊັ້ນ. ແລ້ວກໍໄປກ່ອມນ້ອງໃຫ້ມິດ ມິດ ຕັ້ງໃຈຟັງ. ພະພຸດທະເຈົ້າສະແດງທຳຈົບລົງ ສອງແມ່ລູກບັນລຸໂສດາບັນ ທັງແມ່ເພິ່ນທັງລູກຊາຍ. ແຕ່ລູກນ້ອຍນ້ອຍເກີນໄປ ຍັງບໍ່ຮູ້ຜິດຊອບຊົ່ວດີ ບໍ່ຮູ້ຄຳສຸພາສິດ ທຸພາສິດ ກໍບໍ່ໄດ້ບັນລຸຫຍັງ. ແຕ່ວ່າຫຼັງຈາກລາວບັນລຸແລ້ວ ກຸສົນເກົ່າທີ່ເຮັດໄວ້ດົນນານ ໄດ້ໂອກາດສົ່ງຜົນ ກໍເຮັດໃຫ້ລາວເນີ້ຍມີຢູ່ມີກິນຂຶ້ນມາເນີ້ຍ. ຄັນຊັ້ນເທວະດາຕົກທຸກກໍມີ ເທວະດາຕົກທຸກກໍມີ. ເຮົາສົນໃຈບໍ່ລະແບບນັ້ນນະ? ຄັນບໍ່ສົນໃຈ ເຮົາກໍຕ້ອງເອົາທັງສອງເນາະ ທັງທານ ທັງສິນ. ຕອນໃດມີເງື່ອນໄຂໃນການໃຫ້ທານກໍໃຫ້ ເງື່ອນໄຂໃນການໃຫ້ທານບໍ່ມີ ຮັກສາສິນນີ້ໄດ້ທຸກທີ່ທຸກບ່ອນ ຮັກສາໄດ້ທຸກທີ່ທຸກບ່ອນ ທຸກເວລາເລີຍ ຮັກສາ ເຮົາກໍຕ້ອງເຮັດເນາະ. ແຕ່ທີ່ສຳຄັນຂຶ້ນໄປກວ່ານັ້ນກໍຄືພາວະນາ. ບັດນີ້ ຄັນບໍ່ພາວະນານີ້ ໂອ້ຍ ອັນນີ້ລຳບາກເດ້. ໃຫ້ທານຊຸມື້ກໍທຸກ ເພິ່ນເນີ້ຍ ໄປຮັກສາສິນຢູ່ວັດຊຸມື້ກໍທຸກ. ເປັນຫຍັງຄືເປັນຈັ່ງຊັ້ນ? ພາວະນາບໍ່ມາເດ້. ເມື່ອພາວະນາບໍ່ມາ ມັນເຮັດຈິດໃຈໃຫ້ສະຫງົບບໍ່ໄດ້. ເມື່ອຈິດໃຈບໍ່ສະຫງົບກໍຟຸ້ງຊ່ານ, ພໍຟຸ້ງຊ່ານແລ້ວກໍລຳຄານໃຈ, ພໍລຳຄານໃຈແລ້ວກໍຫງຸດຫງິດ ຈິດທາດ ໂກດເຄືອງໄປອີ່ຫຍັງໄປເບິດຫຼາຍອັນຫຼາຍແນວ. ຄວາມຂີ້ຖີ່ ຄວາມອິດສາລິດສະຍາ ມັນເກີດຂຶ້ນແລ້ວກໍບໍ່ສາມາດລະງັບມັນໄດ້. ຄວາມຖືເນື້ອຖືໂຕເກີດຂຶ້ນແລ້ວກໍບໍ່ສາມາດລະງັບມັນໄດ້. ເຖິງປັດຈຸບັນນະຊາດນັ້ນໆ ຍິນດີໃນການໃຫ້ທານ, ຍິນດີໃນການຮັກສາສິນຢູ່ຫຼື? ມັ່ງຄັ່ງລ່ຳລວຍ ມີຍົດຖາບັນດາສັກຢູ່, ຄວາມສຸກມັນກໍບໍ່ເກີດ. ພາວະນາບໍ່ມີ ແລະ ອັດຕະພາບຕໍ່ໄປເດ້ລະ ກໍເປັນປັດໄຈໃຫ້ມີປັນຍາຕ່ຳຊາມພ້ອມ. ເກີດມາລວຍແຕ່ປຶກໆນີ້ເອົາບໍ່ນີ້? ສົນໃຈຢູ່ບໍ່ແມ່ອອກສີໄວນີ້? ລວຍແບບປຶກໆນີ້ ຄັນບໍ່ສົນໃຈກໍຕ້ອງມີນຳເນາະ, ມີພາວະນານຳ, ໜ້ອຍຫຼາຍກໍຢ່າ ໜ້ອຍຫຼາຍກໍຢ່າເອົາ. ເມດຕາບໍ? ກະລຸນາບໍ? ມຸທິຕາ ອຸເບກຂາບໍ? ກໍຕາມແຕ່ແຫຼະ. ພຸດທານຸສະຕິບໍ? ທຳມານຸສະຕິບໍ? ຫຼືວ່າອານາປານະສະຕິ ກາຍະຄະຕາສະຕິ ມະລະນານຸສະຕິກໍຕາມ, ໄດ້ມື້ລະໜ້ອຍກໍຍັງດີ ໃຫ້ມັນເປັນອາຈິນ. ເຂົ້າໃຈຄຳວ່າອາຈິນບໍ່? ອາຈິນຄືເຮັດຢູ່ເນືອງໆ, ຄັນບໍ່ເຮັດ ມັນກໍບໍ່ລຶ້ງ, ເຮັດຈົນລຶ້ງເອີ້ນວ່າອາຈິນ. ພວກເຮົາກໍເລີຍຕ້ອງມາເຮັດໂຕນີ້ນຳ, ເພາະປັດຈຸບັນຈະມີຄວາມສຸກ. ອາຈານສຸພົນເພິ່ນເວົ້າຈັ່ງໃດ? ທານບໍ່ມີພໍໜ້ອຍ, ສິນບໍ່ມີພໍໜ້ອຍ, ພາວະນາທໍ່ກ້ອຍ, ສູເຈົ້າກໍບໍ່ໂອ້ອວຍຫາ. ໂອ້ ມັນສົມເພິ່ນວ່າເນາະ. ຜູ້ເຖົ້າບູຮານເພິ່ນເວົ້ານະ, ອາຈານສຸພົນເພິ່ນກໍເລີຍມາເວົ້າຕໍ່. ທານກໍບໍ່ມີພໍໜ້ອຍ, ສິນບໍ່ມີພໍໜ້ອຍ, ພາວະນາທໍ່ກ້ອຍ ກໍບໍ່ໂອ້ອາວຫາ. ຍາຄູເທດຢູ່ຈ່ອຍໆ ຫູນ້ອຍໆ ພວກເຈົ້າກໍບໍ່ງ່ຽງຟັງ ເພິ່ນວ່າ. ບາງຄົນເປັນນັ້ນອີ່ຫຼີເດ້ເນາະ, ເປັນນັ້ນອີ່ຫຼີນະ. ສະນັ້ນພວກເຮົາກໍເລີຍຕ້ອງເຮັດທັງສາມຢ່າງ, ແຕ່ສິ່ງທີ່ສຳຄັນທີ່ສຸດໃນບັນດາກຸສົນທັງສາມນີ້ກໍຄືພາວະນາ. ທຸກປານໃດກໍຕາມ ມີໂອກາດຟັງທຳແລະບັນລຸໄດ້ເດີ. ເຮົາບໍ່ໄດ້ໃຫ້ທານກໍຕາມ, ຊາດນີ້ອາດຈະປະໝາດພາດພັ້ງ ຫຼື ຄົບຄົນບໍ່ດີ, ບໍ່ມີໂອກາດໄດ້ເຮັດ. ແຕ່ວ່າຄັນເຮົາຍິນດີໃນການຈະເລີນພາວະນາຢູ່ນີ້ນະ, ໄປເກີດຊາດໃດ ມີສະຕິມີປັນຍາດີ, ຟັງທຳບັນລຸມັກຜົນນິບພານໄດ້. ເພາະເປົ້າໝາຍສູງສຸດຂອງຄົນພຸດກໍຄືພະນິບພານນະ ໂຍມເອີຍ. ເປົ້າໝາຍສູງສຸດຄືພະນິບພານ. ຄັນບຸກຄົນໃດບໍ່ໄດ້ປາດຖະໜາພະນິບພານ, ບຸກຄົນນັ້ນບໍ່ເອີ້ນວ່າຄົນພຸດທີ່ແທ້ຈິງ. ຄັນປາດຖະໜາແຄ່ຊັບສົມບັດ, ປາດຖະໜາແຄ່ສຸຄະຕິ, ປາດຖະໜາແຄ່ລາບຍົດສັນລະເສີນ, ບໍ່ເອີ້ນວ່າຄົນພຸດແທ້ຈິງ. ເພາະຄຳວ່າພຸດທະກໍຄືປັນຍາເປັນເຄື່ອງຕັດສະຮູ້. ຄັນຄົນພຸດກໍຄືຄົນປາດຖະໜາໃຫ້ໄດ້ມາເຊິ່ງປັນຍາເປັນເຄື່ອງຕັດສະຮູ້. ເພາະເຫດໃດ? ເພາະຍັງບໍ່ຕັດສະຮູ້ຕາບໃດ, ທຸກຕາມມາແນ່ນອນ, ທຸກຕາມມາແນ່ນອນ. ທຸກມີແກ່ຜູ້ໃດ? ແມ່ອອກວັນຈັນ ມີແກ່ຂ້ານ້ອຍ. ທຸກມີສຳລັບຜູ້ເກີດ ແມ່ນບໍ່? ຜູ້ເກີດແລ້ວກໍແກ່ຕາມມາຄວາມທຸກ, ເຈັບຕາມມາຄວາມທຸກ, ຕາຍຕາມມາຄວາມທຸກ, ພັດພາກຈາກຂອງຮັກຫວງແຫນຕາມມາຄວາມທຸກ, ບໍ່ພໍໃຈໃນສິ່ງໃດສິ່ງໜຶ່ງກະທຸກ, ຜິດຫວັງຊ້ຳຊອກ, ປາດຖະໜາສິ່ງໃດບໍ່ໄດ້ດັ່ງໃຈ ທຸກ, ຫິວ ທຸກ, ກະຫາຍ ທຸກ, ຮ້ອນ ທຸກ, ໜາວ ທຸກ, ປວດອຸດຈາລະ ທຸກ, ປວດປັດສະວະ ທຸກ. ມັນມີແຕ່ທຸກທັງໝົດສຳລັບຄົນຜູ້ເກີດມາແລ້ວ. ພະພຸດທະເຈົ້າຈຶ່ງສະຫຼະຕົນເອງຈາກເຈົ້າຊາຍຢູ່ໃນວັງ ມີຄວາມສຸກລົ້ນຟ້າ, ປາສາດສາມລະດູໃຫ້ຢູ່, ຜູ້ຮັບໃຊ້ມີແຕ່ຜູ້ຍິງນາງສະໜົມງາມໆທັງໝົດເລີຍ 16,000 ນາງພຸ້ນ, ບໍ່ໃຫ້ລົງໃຕ້ປາສາດເລີຍ 29 ປີ. ຢູ່ແບບນີ້ 29 ປີ, ຈົນສຸດທ້າຍໄດ້ໄປເຫັນຄົນແກ່ ຄົນເຈັບ ຄົນຕາຍ, ເຫັນສະມະນະ ຈັ່ງຮູ້ວ່າ ໂອ້ຍ ຂ້ອຍບໍ່ພົ້ນຄວາມແກ່, ຂ້ອຍບໍ່ພົ້ນຄວາມເຈັບ, ຂ້ອຍບໍ່ພົ້ນຄວາມຕາຍ, ສັດໂລກທັງໝົດກໍເປັນເໝືອນກັນກັບຂ້ອຍ, ຂ້ອຍກໍເປັນເໝືອນກັນກັບເຂົາ, ມັນບໍ່ພົ້ນ. ກໍເລີຍມານັ່ງຄິດໄປ ສະຫຼົດສັງເວດສະຫຼົດໃຈເລີຍ. ຄວາມແກ່ມີ ຄວາມບໍ່ແກ່ກໍຕ້ອງບໍ່ມີນາ. ຄວາມເຈັບມີ ຄວາມບໍ່ເຈັບກໍຕ້ອງມີຄືກັນນະ. ຄວາມຕາຍມີ ຄວາມບໍ່ຕາຍມັນກໍຕ້ອງມີນະ ວ່າຊັ້ນ. ຄິດໄປຄິດມາຢູ່ຫັ້ນແຫຼະ ຕັດສິນໃຈ ລູກຫາກໍເກີດໃໝ່ໆ ຖິ້ມເມຍອັນເປັນທີ່ຮັກເໝືອນດັ່ງແກ້ວຕາດວງໃຈ ຖິ້ມ ເດີນທາງໄປ ດັນດົນເຂົ້າໄປສູ່ປ່າ, ເສື້ອຜ້າອາພອນທີ່ດີຖິ້ມໝົດ, ເອົາຜ້າເກົ່າໆມາໃຊ້, ພາຊະນະທີ່ເຄີຍໃຊ້ຢ່າງສວຍງາມຖິ້ມ, ເອົາກະໂປະກະເບື້ອງເກົ່າໆ ຄ້ຳຄ່າທີ່ມັນບໍ່ມີລາຄາມາໃຊ້, ບ່ອນນອນດີໆ ປາສາດບໍ່, ກາງດິນກາງຊາຍໃຕ້ຮົ່ມໄມ້ ຕາມເງື້ອມເຂົາ, ໃຊ້ຊີວິດຢູ່ແບບນີ້. ສຸດທ້າຍແລ້ວຜູ້ຊາຍຜູ້ນັ້ນໄປນັ່ງຢູ່ໃຕ້ຕົ້ນສີມະຫາໂພ, ຮູ້ທຸກສິ່ງທຸກຢ່າງໃນໂລກນີ້, ອະດີດການຜ່ານມາເທົ່າໃດຮູ້ຈັກເບິດ, ອະນາຄົດທີ່ຈະມາເບື້ອງໜ້າຮູ້ຈັກເບິດນີ້. ເພິ່ນຮູ້ອີກໄດ໋ນີ້ວ່າແມ່ອອກກອງຈັນ ແມ່ອອກສີໄວ ຊິມານັ່ງຟັງທຳຢູ່ມື້ນີ້ນະ, ເພິ່ນຮູ້ອີກໄດ໋. ແຕ່ເພິ່ນບໍ່ພະຍາກອນໄວ້ ເພາະບໍ່ມີອີ່ຫຍັງທີ່ພະພຸດທະເຈົ້າບໍ່ຮູ້. ເພິ່ນຮູ້ໄວ້ກ່ອນແລ້ວວ່າຈະມີຜູ້ມາສະແດງທຳ, ຈະມີຜູ້ມາຟັງທຳແບບນີ້ ແລະ ຮູ້ພ້ອມວ່າສາສະໜາເພິ່ນຈະເສື່ອມໄປຕອນໃດແບບໃດ, ຮູ້ເບິດເລີຍ. ນັ່ງຢູ່ໃຕ້ຕົ້ນໂພແປັບດຽວຮູ້ໝົດເລີຍ. ຜູ້ທີ່ສັ່ງສົມບາລະມີມາ ເພິ່ນກະໄດ້ໃຊ້ຊີວິດແບບນັ້ນໄປຈະເລີນພາວະນາ ແຕ່ປະຕິບັດ, ປະຕິບັດ, ຫາກຜູ້ປະຕິບັດໄດ້ຖືກຕ້ອງກະດີ, ຜູ້ປະຕິບັດບໍ່ຖືກຕ້ອງກະຍາກໜ້ອຍໜຶ່ງເນາະ. ສະນັ້ນໃນຄຳພີອັງຄຸດຕະລະນິກາຍ ຈະຕຸກກະນິບາດ ພະສຳມາສຳພຸດທະເຈົ້າໄດ້ສະແດງຂໍ້ປະຕິບັດເອົາໄວ້. ພະພຸດທະເຈົ້າບອກວ່າ ພິກຂຸທັງຫຼາຍ, ປະຕິປະທາມີຢູ່ສີ່ນີ້ເດີ. ສີ່ເປັນແນວໃດ? ໜຶ່ງ ທຸກຂາປະຕິປະທາ ທັນທາພິນຍາ, ປະຕິບັດລຳບາກ ບັນລຸຊ້າ. ສອງ ທຸກຂາປະຕິປະທາ ຂິບປາພິນຍາ, ປະຕິບັດລຳບາກ ບັນລຸໄວ. ສາມ ສຸຂາປະຕິປະທາ ທັນທາພິນຍາ, ປະຕິບັດສະບາຍ ບັນລຸຊ້າ. ສີ່ ສຸຂາປະຕິປະທາ ຂິບປາພິນຍາ, ປະຕິບັດສະບາຍພ້ອມ ບັນລຸໄວພ້ອມ. ພິກຂຸທັງຫຼາຍ, ປະຕິປະທາສີ່ນີ້ແຫຼະ. ບາງຄົນກໍປະຕິບັດເອົາແທ້ເອົາວ່າ ຄືວ່າບໍ່ໄດ້ອີ່ຫຍັງ, ບໍ່ບັນລຸຄຸນນະທຳອີ່ຫຍັງເລີຍກໍມີເນາະ. ບາງຄົນກໍ ໂອ້ຍ ປະຕິບັດບໍ່ໄດ້ເລີຍ, ໄປນັ່ງສະມາທິ ໄປຈະເລີນພາວະນາ ມັນຟຸ້ງສ້ານ ລຳຄານໃຈ, ຍາກ. ພະພຸດທະເຈົ້າກໍເລີຍບອກວ່າ ພິກຂຸທັງຫຼາຍ, ທຸກຂາປະຕິປະທາ ທັນທາພິນຍາ, ປະຕິບັດລຳບາກ ບັນລຸຊ້າ ເປັນຈັ່ງໃດ? ບຸກຄົນບາງຄົນໃນໂລກນີ້ ເພິ່ນວ່າ ມີລາຄະແຮງກ້າ, ມີໂທສະແຮງກ້າ, ມີໂມຫະແຮງກ້າ, ໄດ້ຮັບຄວາມທຸກເພາະລາຄະ ໂທສະ ໂມຫະຢູ່ເນືອງໆ. ເມື່ອເປັນເຊັ່ນນີ້ ອິນຊີຂອງເຂົາກໍບໍ່ແກ່ກ້ານຳ ເພິ່ນວ່າ. ເມື່ອອິນຊີຂອງເຂົາບໍ່ແກ່ກ້າ, ເຂົາກໍຍ່ອມບັນລຸອະນັນຕະລິຍະຄຸນ ອັນເປັນໄປເພື່ອຄວາມສິ້ນທຸກໂດຍລຳບາກ. ນີ້ແຫຼະຮຽກວ່າ ທຸກຂາປະຕິປະທາ ທັນທາພິນຍາ. ມີກິເລດຫຼາຍ ເວົ້າງ່າຍກໍແລ້ວກັນ. ກິເລດມັນຟູໂພດ. ເຫັນອີ່ຫຍັງໜ້ອຍໜຶ່ງກໍມັກຕິດອົກຕິດໃຈ, ຢາກໄດ້ຕິດພັນ. ອັນນີ້ເອີ້ນວ່າລາຄະກ້າ ແລະ ມັນສ້າງທຸກໃຫ້ເກີດຂຶ້ນເພາະລາຄະນັ້ນນຳ. ຢາກໄດ້ ບໍ່ໄດ້ດັ່ງໃຈເປັນຈັ່ງໃດ? ທຸກ, ທຸກໂທມະນັດໃຫ້ເກີດຂຶ້ນນຳ ເພາະລາຄະເນີ້ຍ. ບາງຄົນຫວັງຫຼາຍກັບສິ່ງນີ້, ໄອ້ຄວາມຫວັງເປັນຊື່ຂອງຕັນຫາ ແມ່ນບໍ່? ຢາກໄດ້ແທ້ ຢາກໄດ້ວ່າຫວັງ, ພໍຮອດມື້ມາ ບໍ່ໄດ້ເດີ, ຈົບຂ່າວ, ໄຫ້ບາດນີ້ ທຸກບໍ່? ອັນນີ້ເອີ້ນວ່າມີລາຄະກ້ານຳ ແລະ ໄດ້ຮັບຄວາມທຸກໂທມະນັດເພາະລາຄະນັ້ນຢູ່ເນືອງໆ. ມີໂທສະກ້າ, ມັກໂກດ, ມັກເຄືອງ, ມັກພະຍາບາດມາດຮ້າຍ, ໄດ້ອາລົມທີ່ບໍ່ໜ້າປາດຖະໜາໜ້ອຍໜຶ່ງ ໂກດເຄືອງ, ທຸກ. ໄອ້ໂກດເຄືອງນີ້ມັນກໍທຸກ, ທຸກເນາະ, ເຮັດໃຫ້ພວກເຮົາທຸກຢູ່ເນືອງໆແບບເນີ້ຍນະ. ບາງຄົນໂມຫະ ລຸ່ມຫຼົງບໍ່ເນີ້ຍ, ລຸ່ມຫຼົງ, ບໍ່ຮູ້ໃຕ້ ບໍ່ຮູ້ເໜືອ, ລຸ່ມຫຼົງໃນອາລົມ, ເອີອໍຫໍ່ໝົກກັບໝູ່ໄປເບິດເພິ່ນເນີ້ຍ, ສຸດທ້າຍເຮັດໃຫ້ເກີດທຸກໂທມະນັດໃຫ້ເກີດຂຶ້ນນຳ. ອັນນີ້ລຸ່ມຫຼົງ, ໂງ່ເຊາະນະ. ທາງລາຄະ ໂທສະ ໂມຫະນີ້ ເພິ່ນຍົກມາເປັນເບື້ອງຕົ້ນຊື່ໆເດ້, ແຕ່ຄວາມຈິງກິເລດທັງໝົດເລີຍ. ບາງຄົນນີ້ກໍອິດສາໝູ່, ມັກອິດສາຂະໜາດເລີຍ, ເຫັນໝູ່ໄດ້ດີມີສຸກກວ່າບໍ່ໄດ້ເລີຍ ແລະ ໄດ້ຮັບຄວາມທຸກໂທມະນັດເພາະຄວາມອິດສາຢູ່ເນືອງໆ. ບາງຄົນກໍຂີ້ຖີ່ ແລະ ທຸກເພາະຄວາມຂີ້ຖີ່ນີ້. ບາງຄົນກໍຖືເນື້ອຖືໂຕ, ທຸກເພາະຄວາມຖືເນື້ອຖືໂຕນີ້, ໄດ້ຮັບຄວາມທຸກເພາະມັນຢູ່ເນືອງໆນະ. ນິວອນລະທຳກໍກຸ້ມລຸມ, ເຖິງປະຕິບັດປານໃດອັນນີ້ກໍໄດ້, ອິນຊີບໍ່ແກ່ຮອບ, ສັດທາ ວິລິຍະ ສະຕິ ສະມາທິ ປັນຍາບໍ່ແກ່ກ້າ, ກໍເລີຍບັນລຸອະນັນຕະລິຍະຄຸນໄດ້ຊ້າ. ອະນັນຕະລິຍະຄຸນແປວ່າຫຍັງ? ຄຸນອັນບໍ່ມີລະຫວ່າງຂັ້ນ. ແມ່ນຫຍັງຄືຄຸນອັນບໍ່ມີລະຫວ່າງຂັ້ນ? ໝາຍເຖິງມັກ. ໂສດາປັດຕິມັກ ສະກະທາຄາມິມັກ ອະນາຄາມິມັກ ອະລະຫັດຕະມັກນີ້ແຫຼະ. ມັກມັນເກີດຂຶ້ນໄດ້ຊ້າ, ກີດຂຶ້ນຍາກ. ຢ່າງເຊັ່ນພະອານົນເນາະ ພະອານົນ ເຫັນບໍ່? ຕອນທີ່ຈະບັນລຸ ໂອ້ຍ ເຮັດແນວໃດກໍບໍ່ບັນລຸຈັກເທື່ອ. ບາດຊິບັນລຸ ງ່ຽງໂຕລົງຊິຫຼັບ ຊິພັກຜ່ອນ ບັນລຸຊ້ຳ. ທັງໆທີ່ປະຕິບັດເອົາແທ້ເອົາວ່າບໍ່ໄດ້ບັນລຸ. ໄອ້ແບບນີ້ນີ້ເອີ້ນວ່າທຸກຂາປະຕິປະທາເນາະ. ປະຕິປະທາລຳບາກ ເພາະກິເລດມັນກຸ້ມລຸມຫຼາຍ. ບໍ່ແມ່ນວ່າອົດເຂົ້າ ກິນເຂົ້າຄາບໜຶ່ງ ແລ້ວເອີ້ນວ່າທຸກຂາປະຕິປະທາ ບໍ່ແມ່ນຈັ່ງຊັ້ນເດ້. ໝາຍເຖິງກິເລດ ກິເລດກຸ້ມລຸມຈິດໃຈຫຼາຍບໍ່? ຄັນກິເລດກຸ້ມລຸມຈິດໃຈ ເວລາໄປນັ່ງສະມາທິ ໄປເດີນຈົງກົມ ກໍມີແຕ່ກາມລາຄະຄອບງຳ ພະຍາບາດຄອບງຳ ຖີນະມິດທະຄອບງຳ ອຸດທິດຈະກຸກຸດຈະ ວິຈິກິດສາຄອບງຳຢູ່ເນືອງໆ. ອັນນີ້ເອີ້ນວ່າທຸກຂາປະຕິປະທາເນາະ ແລະກໍນານບັນລຸອີກຕ່າງຫາກ. ພະອົງເລີຍຕັດຕໍ່ໄປວ່າ ສຸຂາປະຕິປະທາ ຂໍອະໄພ ທຸກຂາປະຕິປະທາ ຂິບປາພິນຍາ. ເປັນຈັ່ງໃດບາດນີ້? ປະຕິບັດລຳບາກແຕ່ບັນລຸໄວ. ບາງຄົນກິເລດຫຼາຍໆເດ້ ລາຄະ ໂທສະ ໂມຫະ ເກີດຂຶ້ນຢູ່ເນືອງໆ ແລະໄດ້ຮັບຄວາມທຸກໂທມະນັດເພາະລາຄະ ໂທສະ ໂມຫະນັ້ນ ແຕ່ວ່າອິນຊີແກ່ຮອບເພິ່ນນີ້ບັນລຸໄວ ບັນລຸໄວ. ປະຕິບັດໃນເບື້ອງຕົ້ນນີ້ ໂອ້ຍ ຈະແມ່ນມັນຟຸ້ງຊ່ານ ມັນລຳຄານ ມັນລັງເລ ມັນສົງໄສ ກາມະລາຄະກໍກຸ້ມລຸມຢູ່ ແຕ່ວ່າອິນຊີແກ່ກ້າເພິ່ນນີ້ ອິນຊີແກ່ກ້າຂົ່ມນິວອນລະທຳໄດ້ປຶບ ບັນລຸເລີຍ. ໄອ້ແບບນີ້ເອີ້ນວ່າປະຕິບັດລຳບາກແຕ່ບັນລຸໄວ. ສ່ວນສຸຂາປະຕິປະທາ ທັນທາພິນຍາ ເປັນແນວໃດ? ປະຕິບັດສະບາຍ ປະຕິບັດສະດວກ ບັນລຸຊ້າ. ບຸກຄົນບາງຄົນໃນໂລກນີ້ ລາຄະ ໂທສະ ໂມຫະເບົາບາງ ບໍ່ຄ່ອຍໄດ້ຮັບຄວາມທຸກເພາະລາຄະ ໂທສະ ໂມຫະ. ກິເລດບໍ່ຄ່ອຍຟູເພິ່ນນີ້ ກຸສົນຄືວ່າເກີດໃນໃຈດຸໆຢູ່ ແຕ່ວ່າປະຕິບັດທຳນີ້ນານບັນລຸ ອິນຊີບໍ່ແກ່ກ້າ. ເມື່ອອິນຊີບໍ່ແກ່ກ້າ ກໍນານບັນລຸ ດົນ ດົນເຫຼືອເກີນຈັ່ງບັນລຸ. ອາດຕະມາເລີຍເວົ້າເລື່ອງລາວຂອງອາຈານອົງໜຶ່ງໃຫ້ພວກຍາດໂຍມຟັງ. ຍາດໂຍມກໍຄົງຈະຈື່ແລ້ວແຫຼະ ແຕ່ວ່າເຄີຍຈື່ ອາດຈະລືມບາງຄົນຫັ້ນນະ ອາດຈະແຄ່ເຄີຍຈື່. ມີອາຈານອົງໜຶ່ງສອນລູກສິດເປັນຫຼາຍໝື່ນອົງ ບັນລຸອະລະຫັນໝົດເລີຍ. ແຕ່ເພິ່ນນີ້ ເພິ່ນກໍສຳຄັນຕົວເອງວ່າເພິ່ນບັນລຸຄືກັນ. ລູກສິດຄົນໜຶ່ງກໍເລີຍໄປເຂົ້າฌານຈະເລີນອະພິນຍາ ພິຈາລະນາກວດສອບເບິ່ງອາຈານ, ອາຈານເຮົາບັດໝົດກິເລດແລ້ວບໍ່? ໄປພິຈາລະນາ ອ້າວ ອາຈານຍັງມີກິເລດຢູ່ນີ້. ກໍເລີຍເຂົ້າໄປຫາອາຈານ ໄປກາບອາຈານ ແລ້ວກະລົມກັບອາຈານ. ທ່ານອາຈານ, ອາຈານບັນລຸຄຸນວິເສດນີ້ມາດົນແລ້ວບໍ່ຂ້ານ້ອຍ? 60 ປີແລ້ວເດ້ອາວຸໂສ. ຂ້ອຍເປັນແບບນີ້ມາ 60 ປີແລ້ວເດ້. ລາວ ໂອ້ ແມ່ນບໍ່ຂ້ານ້ອຍ? ອາຈານລອງເນລະມິດຊ້າງໂຕໃຫຍ່ໆ ເປັນຕາຢ້ານ ເປັນຕາຢ້ານເດ້ອາຈານ. ອາຈານກໍບໍ່ເວົ້າຫຼາຍເລື່ອງ ເຂົ້າฌານຈະເລີນອະພິນຍາ ອະທິຖານຂໍຊ້າງໂຕທີ່ໜ້າຢ້ານກວ່າຈົ່ງປາກົດ. ຊ້າງມັນກໍປາກົດຕາມອຳນາດຂອງລິດຂອງເພິ່ນ. ທ່ານອາຈານ, ອາຈານຈົ່ງອະທິຖານເຮັດໃຫ້ຊ້າງມັນແລ່ນເຂົ້າມາທຳຮ້າຍເຮົາດູອາຈານ. ອາຈານກໍເຂົ້າฌານຈະເລີນອະພິນຍາ ຂໍຖ້າຊ້າງໂຕດຸຮ້າຍນີ້ຈົ່ງແລ່ນເຂົ້າມາທຳຮ້າຍເຮົາ. ອະທິຖານຈົບ ຊ້າງມັນກໍແລ່ນເຂົ້າມາເນາະ ແລ່ນ ຕົກໃຈຢ້ານອາຈານບາດນີ້ ລູກສິດດຶງແຂນ ອາຈານຊິໄປໃສຂ້ານ້ອຍ? ໂອ້ ຮູ້ໂຕ ຕົວເອງຍັງບໍ່ໝົດກິເລດ ເພາະກິເລດມັນບໍ່ຄ່ອຍຟູ ແຕ່ວ່າມັກມັນບໍ່ເກີດຂຶ້ນເນາະ ຈັ່ງຄ່ອຍໄປຈະເລີນບຶດດຽວເພິ່ນກໍບັນລຸ ເພາະເພິ່ນສຳຄັນຜິດວ່າເພິ່ນບັນລຸ. ອັນນີ້ມີຫຼາຍໆ ປັດຈຸບັນນີ້ນະ ສຳຄັນວ່າຕົວເອງບັນລຸແລ້ວຍັງບໍ່ພໍເດ້ບາດນີ້ ໄປເວົ້າສູ່ລູກສິດລູກຫາຟັງ ລູກສິດລູກຫາກໍສຳຄັນວ່າເພິ່ນບັນລຸພ້ອມ ພັດຍັງມາເລາະຮ້າຍໝູ່ຢູ່ ໄອ້ຜູ້ບັນລຸເພິ່ນນີ້ນະ ຍັງມາເລາະຮ້າຍໝູ່ຢູ່. ເປັນຕາແມ່ນຢູ່ບໍ່ແບບນີ້? ໄອ້ກິເລດອັນໂຕຮ້າຍນີ້ກໍຍັງລະບໍ່ໄດ້ນີ້ນະ ເນາະ. ແຕ່ວ່າເຂົາເຂົ້າໃຈກັນທົ່ວບ້ານທົ່ວເມືອງແລ້ວວ່າເພິ່ນບັນລຸ ນີ້ເພິ່ນສຳຄັນຜິດເອງ ແລ້ວກໍມາແນະນຳບອກກ່າວວ່າຂ້ອຍບັນລຸແລ້ວ ລູກສິດລູກຫາກໍເຊື່ອແຫຼະ ເພາະເພິ່ນປະຕິບັດດີປະຕິບັດຊອບເນາະ. ແຕ່ສຸດທ້າຍກໍຍັງມີກິເລດຢູ່ແບບນີ້ ແລະບໍ່ແມ່ນເລື່ອງທີ່ຫາກໍເກີດຂຶ້ນໃນປັດຈຸບັນ ມັນມີມາຕັ້ງແຕ່ດົນປານນີ້ແລ້ວ. ຂະໜາດຄົນທີ່ປະຕິບັດຖືກແທ້ໆ ມີຜູ້ແນະນຳຢ່າງດີແທ້ໆ ໄດ໋ນີ້ໄດ໋ເນາະ ແຕ່ໂອກາດພາດກໍຍັງມີຢູ່ນະ. ເວລາກິເລດມັນບໍ່ເກີດຂຶ້ນໃນໃຈ ໂອ້ ມັນເໝືອນກັບວ່າບໍ່ມີກິເລດແລ້ວ ສຳຄັນຜິດ ຍານມັນເກີດຂຶ້ນນະ ຍານມັນເກີດຂຶ້ນໃນວິປັດສະນູປະກິເລດ. ເຄີຍໄດ້ຍິນຄຳວ່າວິປັດສະນູປະກິເລດບໍ່? ອຸປະກິເລດຂອງຄົນຈະເລີນວິປັດສະນາ ເພິ່ນໄປນັ່ງສະມາທິ ໄປຈະເລີນພາວະນາ ປັນຍາມັນໄວບາດນີ້ ປັນຍາມັນແກ່ກ້າ ໄວ ໄວ ອີ່ຫຍັງມາກະທັນໝົດ ອາລົມໃດເຂົ້າມາກະທັນໝົດ ທັນໝົດບາດນີ້ ເພິ່ນລະເຂົ້າໃຈວ່າເພິ່ນບັນລຸແລ້ວກະມີ. ບາງຄົນໄປປະຕິບັດ ໂອ້ຍ ປຶ້ມປີຕິຍິນດີ ມີປີຕິແຮງຫຼາຍ ມ່ວນ ປະຕິບັດທຳນີ້ມ່ວນໄປເລີຍ ປີຕິຕະຫຼອດ ສຳຄັນວ່າໄດ້ບັນລຸຄຸນນະທຳແລ້ວ ໄປຕໍ່ບໍ່ໄດ້. ບາງຄົນນີ້ ໂອ້ຍ ສັດທາມັນຢ່າງລົງໝັ້ນເລີຍ ມີສັດທາດີດີ ຄືຊິບໍ່ເສື່ອມບໍ່ຖອຍຈັກເທື່ອນີ້ ສັດທາເພິ່ນນີ້ນະ ເພິ່ນກໍເຂົ້າໃຈວ່າເພິ່ນບັນລຸແລ້ວກໍມີ ແບບນີ້ໄດ໋ເນາະ. ບາງຄົນນີ້ປາລົບຄວາມພຽນ ຕື່ນຕີ 2 ຕະຫຼອດເລີຍ ຮອດເວລາຕື່ນ ຮອດເວລາພັກ ປະຕິບັດຢູ່ແບບນີ້ແຫຼະ ກິເລດມັນກໍບໍ່ຄ່ອຍເກີດ ຄວາມພຽນມັນກໍມີຢູ່ຕະຫຼອດ. ໂອ້ຍ ແນ່ນອນຂ້ອຍບັນລຸແລ້ວ ຂ້ອຍບໍ່ຫວັ່ນໄຫວໃນທຳແລ້ວ ແມ່ນແບບນີ້ກໍມີ. ອັນນີ້ເອີ້ນວ່າວິປັດສະນູປະກິເລດທັງນັ້ນເດ້. ເພາະສະນັ້ນ ຫຼາຍໆຄົນມັນເປັນແບບນີ້ ເພາະບໍ່ຮູ້ວ່າອັນໃດເປັນວິປັດສະນູປະກິເລດ. ແຕ່ອາຈານຄົນນີ້ເພິ່ນຮູ້ພ້ອມໄດ໋ນີ້ນະ ແຕ່ເພິ່ນເຂົ້າໃຈເອງວ່າ ໂອ້ ແມ່ນແຫຼະ ບັນລຸແລ້ວແຫຼະແນວນີ້ນະ ເພາະກິເລດມັນບໍ່ເກີດ ແຕ່ມັກບໍ່ທັນເກີດຂຶ້ນ ກິເລດມັນຍັງມີຢູ່ເນາະ. ສຸດທ້າຍແມ່ນຫຍັງລະ? ສຸຂາປະຕິປະທາ ຂິບປາພິນຍາ ປະຕິບັດສະບາຍພ້ອມ ປະຕິບັດສະບາຍນຳ ແລະ ບັນລຸໄວນຳ. ຢ່າງເຊັ່ນທ່ານພະພາຫິຍະແມ່ນບໍ່? ຟັງທຳປຶບ ບັນລຸເລີຍ ບໍ່ໄດ້ລຳບາກອີ່ຫຍັງເລີຍ ກິເລດກໍບໍ່ຄ່ອຍເກີດ. ຟັງທຳແລ້ວກໍບັນລຸເລີຍ ອິນຊີແກ່ກ້າໄວ ລາຄະ ໂທສະ ໂມຫະເບົາບາງ ບໍ່ຄ່ອຍໄດ້ຮັບຄວາມທຸກເພາະລາຄະ ໂທສະ ໂມຫະ. ອິນຊີຫ້າ ຄືສັດທາ ວິລິຍະ ສະຕິ ສະມາທິ ປັນຍາ ກະແກ່ກ້ານຳ. ນີ້ແຫຼະ ເອີ້ນວ່າປະຕິບັດສະດວກ ບັນລຸໄວ. ປະຕິປະທາຈຶ່ງມີຢູ່ສີ່ປະການນີ້. ແຕ່ພວກເຮົາບໍ່ຮູ້ວ່າເຮົາເປັນແບບໃດ. ແຕ່ອາດຕະມານີ້ຮູ້ແລ້ວແຫຼະ ຈັ່ງໃດກໍແມ່ນທຸກຂາປະຕິປະທາ ແລະກໍທັນທາພິນຍາອີກເນາະ. ກິເລດມັນກຸ້ມລຸມຈິດໃຈຢູ່ເລື້ອຍໆ ດຽວກໍຮ້າຍ ດຽວກໍດີ ດຽວກໍເໝືອນຈະດີ. ກິເລດມັນກໍຄອບງຳຈິດໃຈເຮົາຢູ່ແນວນີ້ ເລີຍເອີ້ນວ່າທຸກຂາປະຕິປະທາ. ບັນລຸກໍຊ້າໆ ຍັງແນມບໍ່ເຫັນຢູ່ ສົ້ນຂອງການບັນລຸມັນຢູ່ໃສຢູ່ດຽວນີ້. ກໍເອີ້ນວ່າທັນທາພິນຍາ. ແຕ່ພວກເຮົາກໍຕ້ອງສັ່ງສົມ ຕ້ອງສັ່ງສົມໄປເລື້ອຍໆ ອັນນີ້ແຫຼະ ສັ່ງສົມໄປເທື່ອລະໜ້ອຍ. ຕາບໃດກໍຕາມ ມັກມັນບໍ່ເກີດຂຶ້ນ ພວກເຮົາບໍ່ສາມາດພົ້ນທຸກໄດ້. ສະນັ້ນ ຈຸດໝາຍສູງສຸດຂອງຄົນພຸດກໍຄືເພື່ອຄວາມພົ້ນທຸກ. ພະພຸດທະເຈົ້າອຸດສາເສຍສະຫຼະມາຕະຫຼອດການອັນຍາວນານນີ້ ເພື່ອຢາກໃຫ້ເຮົາພົ້ນທຸກຈາກວັດຕະສົງສານ. ເອົາ ອາຈານເພິ່ນຄືສະແດງເລື່ອງທານເລື່ອງສິນ ສະແດງເລື່ອງຂອງຂໍ້ວັດປະຕິບັດຕໍ່ພໍ່ຕໍ່ແມ່ເປັນຕົ້ນຢູ່. ຢ່າງໜ້ອຍທີ່ສຸດເຂົາໄດ້ອັນນີ້ກໍຍັງດີ ຄັນເຂົາບໍ່ໄດ້ປະໂຫຍດຄືພະນິບພານ ກ່ອມເກົາເຂົາ ອຸປະນິໄສເຂົາໄປເທື່ອລະໜ້ອຍ. ແຕ່ທີ່ສຸດແລ້ວກໍຄືພະນິບພານເນາະ. ກໍຂໍໃຫ້ຄົນໆຕັ້ງໃຈ ນິບພານຍັງບໍ່ມາ ທຸກແນ່ນອນ ລ້ານເປີເຊັນ ບໍ່ມີການຈະພົ້ນຈາກທຸກໄດ້. ຄັນຊັ້ນມື້ນີ້ເຮັດບຸນແລ້ວກໍຕ້ອງປາດຖະໜາເດີ ຂໍຈົ່ງເປັນປັດໄຈແກ່ພະນິບພານ. ທານນີ້ອຳນວຍປະໂຫຍດສຸກ ຄືມັ່ງຄັ່ງລ່ຳລວຍແນ່ນອນໃນອະນາຄົດນະ. ສິນທີ່ສະມາທານ ເວລາມັນສົ່ງຜົນໄປສຸຄະຕິແນ່ນອນ. ແຕ່ຫາກວ່າພາວະນາບໍ່ມີນີ້ນະ ທານກໍອານິສົງໜ້ອຍ ສິນກໍອານິສົງໜ້ອຍໄປນຳ. ທານຂອງຄົນມີພາວະນາ ສິນຂອງຄົນມີພາວະນາ ຈຶ່ງເປັນທານເປັນສິນທີ່ບໍລິສຸດບໍລິບູນ ມີຜົນໃຫຍ່ ມີອານິສົງໃຫຍ່ ແລະ ພາວະນາຂອງຄົນມີທານມີສິນກໍຈະເປັນພາວະນາທີ່ບໍລິສຸດບໍລິບູນພ້ອມ. ຄັນຊັ້ນມັນເກື້ອກູນຕໍ່ກັນ ເຮົາກໍເລີຍຕ້ອງເຮັດ ອັນໃດໜ້ອຍອັນໃດຫຼາຍກໍຕາມ ຄືຕ້ອງຝຶກເຮັດ ຝຶກແຕ່ມື້ນີ້ຍັງບໍ່ເສຍຫາຍອີ່ຫຍັງເນາະ. ກໍຂໍຝາກຍາດໂຍມເອົາໄວ້ເດີ ທານ ສິນ ພາວະນາ ໃຫ້ເຮົາເອົາສັ່ງສົມເອົາໄວ້ ເປັນສະບຽງອອກຈາກທຸກ ຈາກວັດຕະສົງສານນີ້. ເອົາລະເນາະ ກໍຄົງຈະພໍສົມຄວນແລ້ວແຫຼະ ກໍຂໍຢຸດການກ່າວທຳມະລົງພຽງເທົ່ານີ້ກ່ອນ. ຂໍອະນຸໂມທະນາບຸນນຳຄອບຄົວຂອງແມ່ອອກນ້ອຍ ພ້ອມດ້ວຍຍາດຕິທຳໝົດສູ່ຄູ່ສູ່ຄົນທີ່ມາຈາກສາລະທິດ. ບຸນໃດກຸສົນໃດທີ່ເກີດຂຶ້ນໃນຈິດໃນໃຈຂອງທຸກຄົນທຸກທ່ານ ອາດຕະມາພາບກໍຂໍອະນຸໂມທະນາສາທຸການນຳ. ພວກຄູບາອາຈານໄດ້ເຮັດບຸນກຸສົນອັນໃດອັນໜຶ່ງ ກໍຂໍໃຫ້ທຸກຄົນທຸກທ່ານຈົ່ງມີສ່ວນຮ່ວມເຊັ່ນດຽວກັນ. ຂໍໃຫ້ສັບພະສັດທັງຫຼາຍຈົ່ງມີສ່ວນຮ່ວມໃນບຸນທັງຫຼາຍເຫຼົ່ານີ້. ຂໍໃຫ້ສັບພະສັດທັງຫຼາຍຈົ່ງເປັນຜູ້ມີຄວາມສຸກໂດຍທົ່ວກັນ. ທ້າຍທີ່ສຸດແລ້ວ ກໍຂໍໃຫ້ບຸນກຸສົນທັງໝົດຈົ່ງເປັນປັດໄຈອຳນວຍອວຍໄຊໃຫ້ທຸກຄົນທຸກທ່ານ ຈົ່ງໄດ້ບັນລຸເຖິງມັກຜົນນິບພານ ໃນອະນາຄົດຕະການອັນໃກ້ນີ້ໂດຍທົ່ວກັນທຸກທ່ານທຸກຄົນເທີ້ນ. ສາທຸ.